ມື້ນີ້ແມ່ນເຮົາຈະແກ້ບົດເລກຕົວຢ່າງກ່ຽວກັບປາກົດການສະທ້ອນໄຟຟ້າເອງ ທີ່ເຮົາໄດ້ຮຽນໄປແລ້ວຫັ້ນເນາະ. ເຊິ່ງກ່ອນທີ່ຈະໄປແກ້ບົດເລກຕົວຢ່າງຫັ້ນ ອາຈານກະໄດ້ສະຫຼຸບຄືນເນື້ອໃນລວມໆທີ່ໄດ້ຮຽນໄປຫັ້ນເນາະ, ໂດຍສະເພາະແມ່ນສູດທີ່ສຳຄັນ ສູດທີ່ຈຳເປັນເນາະ. ເພາະວ່າມື້ວານນີ້ ກໍຄືມື້ທີ່ເຮົາຮຽນໄປແລ້ວຫັ້ນ ມັນເນື້ອໃນທີ່ອາຈານຂຽນໄປຄ່ອນຂ້າງທີ່ຈະຫຼາຍ ເພາະວ່າມັນໄດ້ມີການພິສູດສູດອີ່ຫຍັງນຳເນາະ. ແຕ່ນັ້ນແຫຼະ ເນື້ອຫາທີ່ສຳຄັນກໍຄືມີຢູ່ສອງສາມຢ່າງເນາະ. ອັນທີໜຶ່ງກໍຄືແຮງເຂື່ອນໄຟຟ້າສະທ້ອນ, ແຮງເຂື່ອນໄຟຟ້າສະທ້ອນຈາກການສະທ້ອນໄຟຟ້າເອງຂອງກໍສາຍນີ້. ແຮງເຂື່ອນໄຟຟ້າສະທ້ອນກໍສາມາດຫາໄດ້ຈາກ L ຄູນໃຫ້ເດລຕ້າ I ສ່ວນເດລຕ້າ T ກໍຄືຖ້າເບິ່ງຈາກສູດ ກະເປັນໂຕທີ່ບອກໃຫ້ເຮົາຮູ້ວ່າ ແຮງເຂື່ອນໄຟຟ້າສະທ້ອນທີ່ເກີດຂຶ້ນລະຫວ່າງສອງສ່ວນຂອງກໍສາຍຫັ້ນເນາະ, ລະຫວ່າງສອງສ່ວນຂອງກໍສາຍຫັ້ນ ມັນຈະຂຶ້ນກັບການປ່ຽນແປງຂອງກະແສໄຟຟ້າທີ່ໄຫຼໃນກໍສາຍເນາະ. ໝາຍຄວາມວ່າຫຍັງ? ໝາຍຄວາມວ່າ ສົມມຸດໃນຕອນທຳອິດກະແສໄຟຟ້າທີ່ໄຫຼໃນກໍສາຍແມ່ນ 2 ອຳແປ ແລ້ວຕໍ່ມາກະແສໄຟຟ້າທີ່ໄຫຼໃນກໍສາຍກາຍເປັນ 10 ອຳແປຊີ້ນະ. ຄືຖ້າຫາກວ່າກະແສໄຟຟ້າທີ່ໄຫຼໃນກໍສາຍປ່ຽນແປງໄປຫຼາຍ ຈະເຮັດໃຫ້ແຮງເຂື່ອນໄຟຟ້າສະທ້ອນທີ່ເກີດຂຶ້ນລະຫວ່າງສອງສ່ວນຂອງກໍສາຍໂຕນີ້ນີ້ ກໍຊິມີຄ່າໃຫຍ່ນຳເນາະ. ນອກຈາກນັ້ນ ຈາກສູດນີ້ມັນຍັງບອກໃຫ້ເຮົາຮູ້ວ່າ ແຮງເຂື່ອນໄຟຟ້າສະທ້ອນທີ່ເກີດຂຶ້ນຫັ້ນ ຍັງຂຶ້ນກັບຫຍັງ? ບໍ່ໄດ້ຂຶ້ນກັບການປ່ຽນແປງຂອງກະແສໄຟຟ້າຢ່າງດຽວ, ແຕ່ມັນຂຶ້ນກັບຄວາມໄວໃນການປ່ຽນແປງ. ໝາຍຄວາມວ່າກະແສໄຟຟ້າທີ່ປ່ຽນຈາກ 2 ໄປເປັນ 10 ອຳແປ ຄືຕົວຢ່າງທີ່ໄດ້ຍົກໄປຫັ້ນ, ຖ້າກະແສໄຟຟ້າປ່ຽນຈາກ 2 ເປັນ 10 ອຳແປ ພາຍໃນໄລຍະເວລາສັ້ນໆ ແຮງເຂື່ອນໄຟຟ້າທີ່ເກີດຂຶ້ນຈະເກີດຂຶ້ນຫຼາຍນະ. ໝາຍຄວາມວ່າການປ່ຽນແປງເກີດຂຶ້ນໄວຫັ້ນນະ, ແຮງເຂື່ອນໄຟຟ້າທີ່ເກີດຂຶ້ນກໍຈະຫຼາຍນຳ. ຫຼາຍ, ອັນນັ້ນແມ່ນຈຸດທີໜຶ່ງເນາະ ແລະ ອັນນີ້ກໍແມ່ນມີຊື່ເອີ້ນສະເພາະກໍຄື ອັດຕາການປ່ຽນແປງກະແສໄຟຟ້າ ຫຼື ອີກຊື່ໜຶ່ງລະແມ່ນຄວາມໄວໃນການປ່ຽນແປງກະແສໄຟຟ້າເນາະ. ອັດຕາການປ່ຽນແປງຕົວນີ້ນີ້ມີຫົວໜ່ວຍເປັນອຳແປຕໍ່ວິໄດ້. ນອກຈາກນັ້ນ ແຮງເຂື່ອນໄຟຟ້າທີ່ເກີດຂຶ້ນນີ້ ມັນກະຍັງຂຶ້ນກັບຕົວ L ເຊິ່ງຕົວ L ລະແມ່ນສຳປະສິດສະທ້ອນໄຟຟ້າເອງຂອງກໍສາຍ. ສຳປະສິດສະທ້ອນໄຟຟ້າເອງຂອງກໍສາຍກໍຄື ມັນເປັນໂຕທີ່ເປັນລັກສະນະສະເພາະຂອງກໍສາຍເນາະ, ເຊິ່ງແຕ່ລະກໍສາຍກໍຈະມີສຳປະສິດສະທ້ອນໄຟຟ້າຂອງໂຕມັນເອງຫັ້ນບໍ່ຄືກັນເນາະ. ເຊິ່ງນີ້ແມ່ນສູດທີສອງທີ່ສຳຄັນ. ສູດນີ້ນີ້ກໍເປັນສູດທີ່ບອກໃຫ້ເຮົາຮູ້ວ່າແຕ່ລະກໍສາຍຈະມີສຳປະສິດສະທ້ອນໄຟຟ້າເອງທີ່ແຕກຕ່າງກັນໄປ. ກໍສາຍທີ່ມີຈຳນວນຮອບຕ່າງກັນ ຈະເຮັດໃຫ້ສຳປະສິດສະທ້ອນໄຟຟ້າເອງກໍຊິຕ່າງກັນ ຫຼື ກໍສາຍທີ່ມີເນື້ອທີ່ໜ້າຕັດຕ່າງກັນ ສຳປະສິດສະທ້ອນໄຟຟ້າເອງກໍຊິຕ່າງກັນຄືກັນເນາະ. ນອກຈາກນັ້ນ ກໍສາຍທີ່ມີຄວາມຍາວທີ່ຕ່າງກັນ ສຳປະສິດສະທ້ອນໄຟຟ້າເອງກໍຕ່າງກັນ. ນີ້ແມ່ນສູດທີ່ໃຊ້ຄິດໄລ່ສຳປະສິດສະທ້ອນໄຟຟ້າເອງຂອງກໍສາຍເນາະ. ໂຕຕໍ່ມາ ສ່ວນທີ່ສຳຄັນກໍຄືພະລັງງານຂອງຖົງແມ່ເຫຼັກໄຟຟ້າຂອງກໍສາຍນຳໄຟຟ້າ ຄື W ເທົ່າກັບ 1 ສ່ວນ 2 L I ກຳລັງສອງ. ໃນນັ້ນ L ແມ່ນສຳປະສິດສະທ້ອນໄຟຟ້າເອງຂອງກໍສາຍຄືເກົ່າ, ສ່ວນ I ໃນນີ້ລະແມ່ນກະແສໄຟຟ້າທີ່ໄຫຼໃນວົງຈອນ. ກະແສໄຟຟ້າທີ່ໄຫຼໃນວົງຈອນເນາະ. ອັນນັ້ນແມ່ນເນື້ອຫາທີ່ສຳຄັນເນາະ. ນີ້ມາລອງເບິ່ງຕົວຢ່າງ, ລອງເບິ່ງຕົວຢ່າງ ຄືຂໍ້ທີໜຶ່ງ ໃນວົງຈອນປິດໜຶ່ງ ມີຄ່າຄວາມສະທ້ອນໄຟຟ້າແມ່ນເທົ່າກັບເທົ່ານີ້. ຄ່າຄວາມສະທ້ອນກໍຄືແມ່ນຕົວ L ຫັ້ນເດີ, ຕົວ L ແມ່ນ 0.5 ຄູນ 10 ກຳລັງລົບ 3 ເຮນຣີເນາະ. ຖ້າແຮງເຂື່ອນໄຟຟ້າສະທ້ອນເອງແມ່ນ 0.25 ແຮງເຂື່ອນໄຟຟ້າສະທ້ອນເອງແມ່ນຕົວ E ເທົ່າກັບ 0.25 ໂວນ. ເຂົາເຈົ້າຖາມຫາອັດຕາການປ່ຽນແປງຄວາມເຂັ້ມກະແສໄຟຟ້າ, ສະແດງວ່າເຂົາເຈົ້າຖາມຫາຕົວ I ຕໍ່ T ນີ້ເທົ່າກັບເທົ່າໃດ? ເຊິ່ງຈາກສູດທີ່ເຮົາຮຽນມາກໍຄື E ເທົ່າກັບ L ຄູນເດລຕ້າ I ສ່ວນເດລຕ້າ T. ຖ້າຫາກເຮົາຖອນເອົາຕົວນີ້ ເຮົາກໍຊິໄດ້ເດລຕາ I ສ່ວນເດລຕາ T ຫັ້ນເທົ່າກັບເທົ່າໃດ? ເທົ່າກັບ E ສ່ວນ L. ນັ້ນໝາຍຄວາມວ່າເຮົາພຽງແຕ່ເອົາ 0.25 ນີ້ມາສ່ວນໃຫ້ກັບ 0.5 ຄູນ 10 ກຳລັງລົບ 3 ລອງໄລ່ເບິ່ງ ມັນຈະອອກຢູ່ 500 ແອມແປຕໍ່ວິ. ອັນນີ້ແມ່ນຕົວຢ່າງຕົວທີໜຶ່ງເນາະ. ມີແຕ່ວ່າເຮົາຕໍ່ຂໍ້ທີສອງເລີຍເນາະ. ຂໍ້ສອງລອງນຳອາຈານເບິ່ງດູ ໄລ່ນຳອາຈານເບິ່ງ ເພາະວ່າອາຈານລອງໄລ່ກ່ອນໜ້ານີ້ແມ່ນຂໍ້ໜຶ່ງກັບຂໍ້ສອງ ຂໍ້ສອງແມ່ນອາຈານອອກ 0.75 ສະແດງວ່າໜ້າຈະໄລ່ເລກກຳລັງຜິດ. ເບິ່ງຂໍ້ທີສອງ ກໍສາຍໜຶ່ງຍາວ 50 ຊັງຕີແມັດ ມີຈຳນວນຮອບແມ່ນ 2,500 ຮອບ ແລະ ມີເສັ້ນຜ່າກາງເທົ່າກັບ 2 ຊັງຕີແມັດ. ເຈນນີ້ກຳນົດຂໍ້ມູນໄດ້ບໍ່ນີ້ນະ ເຈນນີ້? ເຈນນີ້ນະ ກຳນົດຂໍ້ມູນໄດ້ບໍ່ນີ້ ຫຼັງຈາກອ່ານແລ້ວ? ເຮົາຮູ້ຄວາມຍາວຂອງກໍສາຍແມ່ນຕົວ L ຕົວ L ແມ່ນ 50 ຊັງຕີແມັດເນາະ, ຈຳນວນຮອບແມ່ນຕົວ N N ແມ່ນ 2500 ຮອບ ແລະ ມີເສັ້ນຜ່າກາງ ເສັ້ນຜ່າກາງເທົ່າກັບ 2 ຊັງຕີແມັດ. ເພິ່ນໃຫ້ກະແສໄຟຟ້າປ່ຽນແປງຕາມເວລາຜ່ານຂວດລວດ ໝາຍຄວາມວ່າເຮັດໃຫ້ກະແສໄຟຟ້າທີ່ຜ່ານຂວດລວດມີການປ່ຽນແປງ ໄດ້ມີການປ່ຽນແປງ ໂດຍທີ່ເຂົາເຈົ້າບອກຂໍ້ມູນມາຕື່ມກໍຄື ຖ້າຄວາມເຂັ້ມຂອງກະແສໄຟຟ້າເພີ່ມຂຶ້ນຈາກ 0 ເປັນ 1.5 ສະແດງວ່າຫຍັງ? ສະແດງວ່າ I ຕອນທຳອິດຫັ້ນ ເອີ້ນວ່າ I1 ຊະ ເທົ່າ 0 ແອມແປນະ. ຕໍ່ມາແຫຼະ ກະແສໄຟຟ້າປ່ຽນເປັນ 1.5 ແອມແປ ເຊິ່ງກະແສໄຟຟ້າປ່ຽນຈາກ 0 ໄປ 1.5 ນີ້ ໂດຍໃຊ້ເວລາຢູ່ 0.01 0.01 ລະແມ່ນຄວາມ ເວລາໃນການປ່ຽນແປງກະແສໄຟຟ້າຫັ້ນ ໄດ້. ແລ້ວຖາມວ່າ ຈົ່ງຄິດໄລ່ແຮງເຄື່ອນໄຟຟ້າສະທ້ອນເອງໃນກໍສາຍນີ້ ກໍຕ້ອງຊອກຫາ E ວ່າມັນເທົ່າກັບເທົ່າໃດ ເພາະວ່າເມື່ອມີການປ່ຽນແປງກະແສໄຟຟ້າເກີດຂຶ້ນ ມັນຈະເຮັດໃຫ້ເກີດມີແຮງເຄື່ອນຂຶ້ນເນາະ. ເຊິ່ງສູດຄິດໄລ່ແຮງເຄື່ອນລະແມ່ນຫຍັງລະ? ສູດຄິດໄລ່ແຮງເຄື່ອນກໍຄື E ເທົ່າກັບ L ເນາະ ເດລຕາ I ຕໍ່ເດລຕາ T. ຂໍ້ມູນທີ່ເຮົາມີແມ່ນຫຍັງ? ຂໍ້ມູນທີ່ເຮົາມີນະ ມິນ ເຮົາມີຂໍ້ມູນຫຍັງແດ່ນີ້? ຂໍ້ມູນເຮົາມີຂໍ້ມູນຫຍັງ? ໃນການຊອກຫາແຮງເຄື່ອນໄຟຟ້າສະທ້ອນ ເດລຕາ I ເຮົາມີ ເດລຕາ T ເຮົາມີ. ເດລຕາ I ກໍຄືເອົາ I2 ລົບ I1 ໝາຍຄວາມເອົາ 1.5 ລົບໃຫ້ 0 ຫັ້ນເນາະ. ເຊິ່ງສິ່ງທີ່ເຮົາບໍ່ມີລະແມ່ນຕົວ L ແມ່ນບໍ່? ຕອນແລ້ວ ກ່ອນທີ່ຈະໄດ້ຕົວ E ຄືເຮົາຕ້ອງໄປຊອກຫາຕົວ L ກ່ອນ. L ຊອກຈາກສູດໃດລະ? ຂໍ້ມູນມີແບບນີ້ L ໃຫຍ່ກັບ L ນ້ອຍຢ່າໄປຫຼົງກັນເດີ ຈະນີ້ L ເທົ່າກັບມຸຍສູນຄູນ N ກຳລັງສອງຄູນ A ສ່ວນໃຫ້ L ນ້ອຍ ແມ່ນບໍ່? ສູດນີ້ຂຽນຖືກແລ້ວບໍ່? ສູດນີ້ຂຽນຖືກແລ້ວບໍ່? ໂດຍ ຖືກແລ້ວ. ໂດຍ ແຕ່ວານນີ້ ຖືກແລ້ວ ທີ່ເຮົາຮຽນນຳກັນວານນີ້ໄດ໋. ໂດຍ ຖືກແລ້ວເນາະ ສູດຖືກ. ບາດນີ້ມາລອງແທນຄ່າເບິ່ງດູ. ອາຈານຄິດວ່າອາຈານໄລ່ຜິດໃນຕອນການຊອກຫາຄ່າຂອງ L ນີ້ແຫຼະ. ມຸຍສູນນີ້ແມ່ນມີຄ່າເທົ່າກັບ 4 ປີຄູນ 10 ກຳລັງລົບ 7 N ກຳລັງສອງ N ກຳລັງສອງນີ້ອາຈານເຮັດເປັນ 25 ຄູນ 10 ກຳລັງສອງ. ອັນນີ້ແມ່ນຄ່າຂອງ N ແຕ່ຕ້ອງມີກຳລັງສອງນຳ ໃສ່ຖືກເນາະ. ບາດນີ້ A ເນື້ອທີ່ ເນື້ອທີ່ ເນື້ອທີ່ຊິໄລ່ຈັ່ງໃດ? ເນື້ອທີ່ ເນື້ອທີ່ຂອງຂົດລວດ A ອາຈານຊິໄລ່ແຍກຢູ່ເທິງຊະ A ເທົ່າກັບ ປີ R ກຳລັງສອງ ແມ່ນຕະ? ອັນນີ້ແມ່ນເສັ້ນຜ່າສູນກາງ ແມ່ນຕະ? ໄດ້ຫຍັງ? ໄດ້ປີຄູນໃຫ້ R ກຳລັງສອງ ເຊິ່ງ R ຕົວນີ້ເທົ່າກັບ 1 ເນາະ. ອາຈານຂຽນຢູ່ຊີ້ຊະ ເຮົາໄດ້ R ເທົ່າກັບ 1 ຊັງຕີແມັດ 1 ຊັງຕີແມັດ ເຮົາປ່ຽນໄປເປັນແມັດນີ້ ມັນກໍອອກຢູ່ 0.01 ອາຈານປ່ຽນຖືກບໍ່? ແມັດ ເດຊີຊັງຕີເນາະ ເຊິ່ງ 0.01 ມັນກໍເທົ່າກັບ 10 ກຳລັງລົບ 2 ນັ້ນໝາຍຄວາມວ່າ R ກໍຊິເທົ່າກັບ 10 ກຳລັງລົບ 2 ແລ້ວທັງໝົດມາຂຶ້ນກຳລັງ 2 ຈະໄດ້ A ຫັ້ນນະ ເທົ່າກັບປີຄູນໃຫ້ 10 ກຳລັງລົບ 4 ຂຽນຖືກບໍ່ຈຸດນີ້? ຈຸດນີ້ນຳດູ ປູນາ ແມ່ນບໍ່? ໝາຍຄວາມວ່າຕຳແໜ່ງ A ນີ້ ອາຈານຈະແທນດ້ວຍປີຄູນໃຫ້ 10 ກຳລັງລົບ 4 ເນາະ ມາຫານໃຫ້ L L ນີ້ແມ່ນຄວາມຍາວຂອງກໍສາຍນີ້ L ນະ ເປັນໄລຍະແຕ່ນີ້ຫານີ້ແມ່ນ L ເນາະ. ຄວາມຍາວຂອງກໍສາຍຈະໄລ່ເປັນແມັດ ເຊິ່ງເວລາໄລ່ເປັນແມັດມັນຈະອອກຢູ່ ອາຈານເຮັດເປັນ 50 50 ແລ້ວຄູນ 10 ກຳລັງລົບ 2 50 ແມ່ນຕະ. ມາເບິ່ງຂັ້ນຕອນການໄລ່ເລກເບິ່ງດູວ່າ ຈາກນີ້ລົງມາລຸ່ມຈະໄດ້ຫຍັງ? ຄືທີ່ອາຈານໄລ່ຫັ້ນ ອາຈານເອົາປີກັບປີມາຄູນກັນ ໃຫ້ເກີດເປັນປີກຳລັງສອງ ສະແລ້ວຈະໄດ້ເປັນ 4 ປີກຳລັງສອງ. ອັນນີ້ແມ່ນສິ່ງທີ່ອາຈານເຮັດນະ. ແລ້ວບັດນີ້ຄື 25 ຄູນ 10 ກຳລັງສອງ ທັງໝົດຂຶ້ນກຳລັງສອງນີ້ ອາຈານມາແຍກ ແຍກເພື່ອຈະຂັດກັບ 50 ທັງລຸ່ມ ກາຍເປັນຫຍັງ? ເລກກຳລັງອາຈານຍັງບໍ່ໄລ່ເທື່ອເດີ. 25 ເວລາແຍກມາກໍຊິໄດ້ຈັ່ງຊີ້ຕົວະ 25 ຄູນ 10 ກຳລັງສອງ ທັງໝົດຂຶ້ນກຳລັງສອງ ແມ່ນຕະ. ອັນນີ້ໃນສ່ວນນີ້ຊື່ໆນີ້ເນາະ. ບັດນີ້ເຫຼືອຫຍັງ? ເຫຼືອເລກກຳລັງ ກຳລັງ 10 ກຳລັງລົບ 7 ກັບ 10 ກຳລັງລົບ 4 ເປັນ 10 ກຳລັງລົບ 11 ຖືກບໍ່? ຖືກບໍ່? ທັງລຸ່ມ 50 ຄູນ 10 ກຳລັງລົບ 2 ອາຈານເຮັດເປັນ 2 ຄູນ 25 ຄູນ 10 ກຳລັງລົບ 2 ແລ້ວອາຈານກະຂັດຕົວທີ່ມັນຄືກັນ ຕັດອອກ ຫານກັນລະເທົ່າ 1 ເນາະ. 2 ກັບ 4 ນີ້ກະ ອາຈານກະຫານກັນ ທັງເທິງເຫຼືອ 2 ເນາະ. ມັນຈະໄດ້ຫຍັງ? ຈະໄດ້ L ເທົ່າກັບ 2 ຄູນໃຫ້ປີກຳລັງສອງ ເຊິ່ງປີກຳລັງສອງ ອາຈານຈະວາງໃຫ້ມັນທຽບເທົ່າເປັນ 10 ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມອາຈານຈະໄດ້ເປັນ 20 ເນາະ. 20 ຄູນຫຍັງລະ? ຄູນ 25 ເລກກຳລັງອາຈານຈະມາຂຽນໃສ່ຂ້າງຫຼັງເບິດ. ກຳລັງມີກຳລັງຫຍັງແດ່? ກຳລັງສອງ ກຳລັງສອງ ກຳລັງລົບ 11 ເປັນກຳລັງ 4 ຄູນໃຫ້ 10 ກຳລັງລົບ 11 ເນາະ ມາສ່ວນໃຫ້ທັງລຸ່ມ ທັງລຸ່ມເຫຼືອແຕ່ 10 ກຳລັງລົບ 2 20 ຄູນ 25 ອອກ 500 ແມ່ນບໍ່? 500 ກຳລັງລົບ 2 ຕົວນີ້ ປ່ຽນເປັນ 2 ຄູນ 10 ຄູນ 25 ເປັນ 2 ຄູນ 10 ແລ້ວ 10 ມັນຈະໄປບວກກັບ 10 ກຳລັງລົບ 10 ກຳລັງ 4 ຈະເປັນ 10 ກຳລັງ 5 ແລ້ວກໍມາລົບກັບກຳລັງ 11 ກໍເປັນລົບ 6 ກຳລັງລົບ 6 ມັນຈະເຫຼືອ 50 ຄູນ 10 ກຳລັງລົບ 6 ສ່ວນ 10 ກຳລັງ 2 ກາຍເປັນ 50 ຄູນ 10 ກຳລັງ ລົບ 6 ລົບ 6 ສ່ວນ 10 ກຳລັງລົບ 2 ແມ່ນບໍ່? ແມ່ນ ໄດ້ຄືກັນ ປ່ຽນຕົວນີ້ກາຍເປັນ 10 ແມ່ນຕ້ອງ 10 ກໍຄື 10 ກຳລັງ 1 ຫັ້ນແຫຼະ ແມ່ນຕິເນາະ. ຈະກາຍມາເປັນ ຕ້ອງຂຽນໃໝ່ບໍ່ນີ້ ຄັນເຮັດຈັ່ງຊັ້ນ ດຽວໆ ກຳລັງຊິຄ້າງອີກ. ຕົວນີ້ກໍຖືກແລ້ວ ຖືກແລ້ວແມ່ນຕ້ອງ. ຫຼືຖ້າຫາກອາຈານເຮັດເປັນ 2 ຖ້າເຮັດເປັນ 2 ກໍຊິປ່ຽນມາເປັນ 10 ກຳລັງ 5 ເລີຍ ແມ່ນບໍ່ ເຈນນີ້ເວົ້ານະ? ນີ້ເນາະ ແມ່ນ ກໍກາຍເປັນ 50 50 ຄູນ 10 ກຳລັງລົບ 6 50 ຄູນ 10 ກຳລັງລົບ 6 ແລ້ວມາສ່ວນໃຫ້ 10 ກຳລັງລົບ 2 ດຶງກຳລັງຕົວນີ້ຂຶ້ນໄປກໍຊິໄດ້ເປັນ ຈະສະຫຼຸບວ່າໄດ້ L ເທົ່າກັບ 50 ຄູນ 10 ກຳລັງລົບ 4 ແມ່ນບໍ່? ຖືກບໍ່? ແມ່ນ. ຫຼືເທົ່າກັບ 5 ຄູນ 10 ກຳລັງລົບ 3 ເຮນຣີ ນີ້ແມ່ນໂຕ L. ອາຈານໄລ່ມັນກໍອອກຈັ່ງຊີ້ຄືກັນ. ຄັນມັນອອກຈັ່ງຊີ້ແລ້ວສຳພັດ ໂອເຄ ລອງແທນໃສ່ ເຮົາຈະໄດ້ E ເທົ່າກັບ 5 ຄູນ 10 ກຳລັງລົບ 3 ມາຄູນໃຫ້ເດລຕ້າ I. ເດລຕ້າ I ກໍຄືຕ້ອງເອົາ I 2 ລົບ I 1 ເຊິ່ງ I 1 ເທົ່າ 0 ແລ້ວ ສະແດງວ່າເຫຼືອຫຍັງ? ເຫຼືອແຕ່ 1.5. 1.5 ນີ້ອາຈານຈະແປງເປັນ 15 ຄູນ 10 ກຳລັງລົບ 1 ແປງຖືກບໍ່ຫັ້ນ? ມາສ່ວນໃຫ້ເດລຕ້າ T ເດລຕ້າ T ເປັນ 0.01 0.01 ອາຈານແປງມາເປັນ 10 ກຳລັງລົບ 2 ໄດ້ບໍ່? ຖືກບໍ່? ເຈນີ ອາຈານແປງຖືກບໍ່? ແມັກ ໄດ້ E ເທົ່າກັບ ກາຍເປັນ 15 ຄູນ 5 ຫັ້ນ 5 5 25 ຄື 2 5 1 5 ເປັນ 75 ແມ່ນບໍ່? 75 ທາງເທິງນີ້ເປັນ 10 ກຳລັງລົບ 4 ເນາະ 10 ກຳລັງລົບ 4 ທາງລຸ່ມແມ່ນຫຍັງ? ທາງລຸ່ມແມ່ນ 10 ກຳລັງລົບ 2 10 ກຳລັງ 2 ດຶງຂຶ້ນໄປເປັນ 10 ກຳລັງບວກ 2 ເນາະ ແຕ່ເຮົາຈະໄດ້ E ເທົ່າກັບຫຍັງ? 75 ຄູນ 10 ກຳລັງລົບ 2 75 ຄູນ 10 ກຳລັງລົບ 2 ໂວນ. ເຊິ່ງ 75 ຄູນ 10 ກຳລັງລົບ 2 ນີ້ ອາຈານອອກພຽງແຕ່ 0.75 ໂວນ ແຕ່ຂອງເຂົາເຈົ້າອອກ 0.075 ໂວນ. ຕາມທີ່ເບິ່ງເຂົາເຈົ້າແກ້ຫັ້ນ ໃນສ່ວນນີ້ນະ ເຂົາເຈົ້າອອກຢູ່ 5 ຄູນ 10 ກຳລັງລົບ 4 ອາຈານພະຍາຍາມນຳຢູ່ວ່າ ເຮີ້ຍ ເຮົາໄລ່ກຳລັງຜິດບໍ່? ລອງນຳຄືນເບິ່ງດູ. ອັນນີ້ແມ່ນວິທີການນຳໃຊ້ສູດ ວິທີການໄລ່ເນາະ. ສ່ວນໃຫຍ່ກະຕົວຢ່າງຂໍ້ 1 ກັບຂໍ້ 2 ຫັ້ນ ເປັນຕົວຢ່າງທີ່ໃຫ້ເຮົາຮູ້ນຳໃຊ້ສູດຊື່ໆເນາະ. ຕົວຢ່າງ 3 ກໍຊິເຊັ່ນດຽວກັນ ຍັງບໍ່ໄດ້ວິເຄາະ ຍັງບໍ່ໄດ້ມະໂນພາບອີ່ຫຍັງຫຼາຍ ໝາຍຄວາມວ່າກຳນົດຂໍ້ມູນແລ້ວກໍແທນໃສ່ສູດຊື່ໆ. ຕົວຢ່າງ 1 2 3 ຖ້າຫາກວ່າເຮົາໄລ່ຖືກແລ້ວ ສະແດງວ່າເຂົາເຈົ້າຜິດ, ຖ້າຫາກວ່າເຂົາເຈົ້າຖືກ ສະແດງວ່າເຮົາໄລ່ຈຸດໃດຈຸດໜຶ່ງຜິດ, ເຊິ່ງຜິດແລະແມ່ນໜ້າຈະຜິດເລກກຳລັງຫຼາຍກວ່າເນາະ. ມີແຕ່ຄັນວ່າງໆໄປນຳຄືນເດີ ນຳຄືນ. ສິ່ງທີ່ໃຫ້ໄດ້ ສິ່ງທີ່ຢາກໃຫ້ໄດ້ລະແມ່ນການນຳໃຊ້ສູດຫັ້ນ ແນວຄວາມຄິດໃນການນຳໃຊ້ສູດ. ຕໍ່ຂໍ້ 3 ຂໍ້ 3 ຈົ່ງຄິດໄລ່ສຳປະສິດສະທ້ອນໄຟຟ້າຂອງຂົດລວດ ຮູ້ວ່າພາຍໃນໄລຍະເວລາ 0.01 ວິນະ ຄວາມເຂັ້ມກະແສໄຟຟ້າເພີ່ມຂຶ້ນຢ່າງສະໝ່ຳສະເໝີຈາກ 1 ເປັນ 2.5 ແອມແປ ແຮງເຄື່ອນໄຟຟ້າສະທ້ອນເອງແມ່ນ 30 ໂວນ. ຄືເຂົາເຈົ້າໃຫ້ເຮົາຄິດໄລ່ L ວ່າມັນເທົ່າໃດ ໂດຍທີ່ເຂົາເຈົ້າບອກມາວ່າ ພາຍໃນໄລຍະເວລາ 0.01 ວິ ກະແສໄຟຟ້າປ່ຽນຈາກ 1 ແອມແປມາເປັນ 2.5 ແອມແປ ເຫັນບໍ່? ເມື່ອມີກະແສໄຟຟ້າປ່ຽນແປງກໍຄືເກົ່າຫັ້ນແຫຼະ ຈະເກີດມີແຮງເຄື່ອນເກີດຂຶ້ນຊີ້ນະ. ເຊິ່ງແຮງເຄື່ອນທີ່ເກີດຂຶ້ນກໍຄືເກີດຂຶ້ນຢູ່ 30 ໂວນ ຊອກຫາ L ຊື່ໆ. ເຊິ່ງອີງຕາມຂໍ້ມູນນີ້ ອາຈານຄິດວ່າໜ້າຈະໃຊ້ສູດນີ້ກໍໜ້າຈະໄດ້ L ແລ້ວເນາະ. ເດນຕາ I ສ່ວນເດນຕາ T ແລ້ວກໍຖອນເອົາ L L ເທົ່າກັບ E ຄູນເດນຕາ T ສ່ວນໃຫ້ເດນຕາ I E ແມ່ນ 30 ຄູນໃຫ້ເດນຕາ T ກໍຄື 10 ກຳລັງລົບ 2 ເພາະ 0.01 ເນາະ ສ່ວນໃຫ້ I 2 ລົບ I 1 ຄືເທົ່າກັບຫຍັງ? 30 ຄູນ 10 ກຳລັງລົບ 2 ສ່ວນໃຫ້ 1.5 ແມ່ນບໍ່? 1.5 ຄັນເຮົາແປງເປັນ 15 ກໍຊິງາມກວ່າເນາະ ແປງເປັນ 15 ຊະ 15 ຄູນ 10 ກຳລັງລົບ 1 30 ຫານ 15 ອອກ 2 ດຶງຂຶ້ນໄປເປັນ 2 ຄູນ 10 ກຳລັງລົບ 1 ຫຼືເທົ່າກັບ 0.2 ເຮນຣີ ອັນນີ້ອອກເປະເນາະ. ນີ້ສຳລັບຂໍ້ 3 ແທນສູດຊື່ໆຄືເກົ່າ. ອັນນີ້ໄປເບິ່ງຂໍ້ 4 ຂໍ້ 5 ເດ້ບັດນີ້ ຂໍ້ 4 ຂໍ້ 5 ຂໍ້ 3 ນີ້ພໍໄດ້ເນາະ ຂໍ້ 3 ເນາະ ບໍ່ມີບັນຫາຫຍັງຕິ ຂໍ້ 3. ເບິ່ງຂໍ້ 4 ກໍສາຍນ້ຳ ໂອ້ ບໍ່ແມ່ນນ້ຳເດີ ກໍສາຍນ້ຳຍາວ 1.5 ແມັດ ມີ 2,000 ຮອບ ຄົດລວດມີເສັ້ນຜ່າກາງ 40 ຊັງຕີແມັດ. ກ ໄກ່ ຄິດໄລ່ຄ່າຄວາມສະທ້ອນໄຟຟ້າຂອງກໍສາຍ. ກ ໄກ່ ຊອກຫາຕົວ L ເນາະ ອາຈານຊິຊອກ ອາຈານຊິກຳນົດເລີຍຊະ. ກຳນົດກໍຄືເຮົາຮູ້ຄວາມຍາວຂອງກໍສາຍແມ່ນເທົ່າກັບ 1.5 ຫົວໜ່ວຍເປັນແມັດມາດຕະຖານເນາະ ແລ້ວກໍມີຈຳນວນຮອບຂອງກໍສາຍຫັ້ນ 2,000 ອາຈານຈະຂຽນເປັນ 2 ຄູນ 10 ກຳລັງ 3 ໄວ້ ສະດວກໃຊ້ຕົວໃດກໍໃຊ້ຕົວນັ້ນເນາະ. ແລ້ວກໍມີເສັ້ນຜ່າກາງແມ່ນ 40 ຊັງຕີແມັດ 40 ຊັງຕີແມັດນີ້ ອາຈານຈະຄິດໄລ່ລັດສະໝີໄວ້ເລີຍ ກໍຄືເທົ່າກັບ 20 ຊັງຕີແມັດເນາະ ຫຼືເທົ່າກັບ 20 ຄູນ 10 ກຳລັງລົບ 2 ແມັດ ເພາະວ່າຕ້ອງໄດ້ໃຊ້. ກ ໄກ່ ກ ໄກ່ ອາຈານຊິໄລ່ໄປເລີຍເດີ. ກ ໄກ່ ຈົ່ງຄິດໄລ່ຄວາມສະທ້ອນໄຟຟ້າຂອງກໍສາຍ ຄືຊອກຫາ L ວ່າ L ເທົ່າກັບເທົ່າໃດ. ເຊິ່ງໃນການຊອກຫາ L ອາຈານກໍຊິໃຊ້ສູດ L ເລີຍ ກໍຄື L ເທົ່າກັບ ມຸຍສູນຄືເກົ່າເລີຍ N ກຳລັງ 2 ຄູນໃຫ້ A ແລ້ວສ່ວນໃຫ້ຄວາມຍາວຂອງກໍສາຍຫັ້ນເນາະ. ມຸຍສູນແມ່ນເທົ່າກັບ 4 ປີ ຄູນ 10 ກຳລັງລົບ 7 ມາຄູນໃຫ້ N ກຳລັງ 2 N ກຳລັງ 2 ກໍເທົ່າກັບ 2 ຄູນ 10 ກຳລັງ 3 ຫັ້ນ ທັງໝົດຂຶ້ນກຳລັງ 2 ຢ່າລືມເນາະ ເວລາໄປຄິດໄລ່ ມາຄູນໃຫ້ A A ກໍໜ້າຈະຕ້ອງໄດ້ຄິດໄລ່ແຍກ ຈຶ່ງມາແທນໃສ່ A ກັບ ປີ R ກຳລັງ 2 ເນາະ ປີ R ກຳລັງ 2 ຈະເທົ່າກັບ ປີຄູນໃຫ້ ຈັ່ງໃດດີ 20 ຄູນ 10 ກຳລັງລົບ 2 ທັງໝົດກຳລັງ 2 ກໍໄດ້ ໄດ້ A ເທົ່າກັບຫຍັງ? 2 2 4 400 ຄູນ 10 ກຳລັງລົບ 4 ແມ່ນບໍ່? ປີຄູນໃຫ້ 400 ຄູນ 10 ກຳລັງລົບ 4 ຫຼືເທົ່າກັບ 4 ປີຄູນ 10 ກຳລັງລົບ 2 ໄລ່ຖືກບໍ່ A ນະ? ນຳເບິ່ງດູ ໄລ່ຖືກບໍ່? ເຈນນີ້ ປູນາ ມິນ ແມັກ. ຖືກອາຈານ. ຄັນຖືກແລ້ວອາຈານຊິຈັບມາແທນໃສ່ເລີຍ 4 ປີຄູນ 10 ກຳລັງລົບ 2 ເນາະ ມາສ່ວນໃຫ້ L L ເທົ່າກັບເທົ່າໃດ? 1.5 1.5 ນີ້ ລອງແປງເປັນ 10 ເອົາ 1.5 ກ່ອນກໍໄດ້ 1.5 ໄລ່ຕໍ່ 4 4 16 ນະ ໄລ່ 4 ປີຄູນ 10 ກຳລັງລົບ 7 ຄູນໃຫ້ 4 ປີຄູນ 10 ກຳລັງລົບ 2 ເນາະ ກາຍເປັນ 16 ປີກຳລັງ 2 ຄູນ 10 ກຳລັງລົບ 9 ເນາະ ໃນວົງເລັບກະກາຍເປັນ 4 ຄູນ 10 ກຳລັງ 6 ສ່ວນໃຫ້ 1.5 ເທົ່າກັບເທົ່າໃດ? 16 ຄູນ 4 64 ບໍ່? 64 ຄູນ 10 ກຳລັງລົບ 1 ແມ່ນບໍ່? ໂອ້ ບໍ່ແມ່ນ ອັນນັ້ນແມ່ນປີກຳລັງ 2 P ກຳລັງສອງ ເຮົາແທນເປັນ 10 ຈະອອກເປັນ 640 ເນາະ 640 ຄູນ 10 ກຳລັງລົບ 3 ມາສ່ວນໃຫ້ກັບ 1.5 ມັນຫານກັນງາມຢູ່ບໍ່? ອອກຄືກັບຄຳຕອບບໍ່? ອອກຢູ່ 426.66 L ນີ້ ອອກຢູ່ 426.66 ຄູນ 10 ກຳລັງລົບ 3 ຫຼືເທົ່າກັບ 0.426 ເຮນຣີ ກໍອອກຄືກັນກັບຂອງເຂົາເຈົ້າເນາະ. ອັນນັ້ນແມ່ນຂໍ້ ກ ໄກ່. ຂໍ້ ຂ ໄຂ່ ຖ້າຄວາມເຂັ້ມກະແສໄຟຟ້າທີ່ໄຫຼຜ່ານກໍສາຍເພີ່ມຂຶ້ນຈາກ 0 ເປັນ 5 ແອມແປ ພາຍໃນ 1 ວິ ຈົ່ງຄິດໄລ່ແຮງເຄື່ອນໄຟຟ້າສະທ້ອນເອງທີ່ເກີດຂຶ້ນລະຫວ່າງສອງສ່ວນຂອງກໍສາຍ. ຂໍໄຂ່ ຂໍໄຂ່ ຊອກຫາແຮງເຄື່ອນໄຟຟ້າສະທ້ອນວ່າເທົ່າກັບເທົ່າໃດ ໂດຍທີ່ມີຂໍ້ມູນກໍຄືກະແສໄຟຟ້າປ່ຽນຈາກ 0 ແອມແປເປັນ 5 ແອມແປເນາະ ພາຍໃນໄລຍະເວລາ T ເທົ່າກັບ 1 ວິເນາະ. ເຮົາກໍໃສ່ເລີຍ L ເທົ່າກັບ E ເທົ່າກັບ L ເດນຕາ I ສ່ວນເດນຕາ T ຄືຈົບ. ກໍຍັງເປັນລັກສະນະການແທນສູດຢູ່. ໃນນັ້ນ L ກະຊິເອົາຄືຂອງເຂົາເຈົ້າເລີຍເດີ 0.42 ເນາະ ຄູນໃຫ້ເດນຕາ I ເດນຕາ I ກໍຄື I 2 ລົບ I 1 I 2 ແມ່ນ 5 I 1 ແມ່ນ 0 ສະນັ້ນຕົວນີ້ຈະເປັນ 5 ມາສ່ວນໃຫ້ກັບເດນຕາ T ແມ່ນ 1 5 2 10 0 ຈື່ 1 5 4 20 21 ອອກເນາະ ອອກ 2.1 ໂວນ. ນີ້ແມ່ນແຮງເຄື່ອນໄຟຟ້າສະທ້ອນ. ຂໍ້ ຄ ຄວາຍ ຈົ່ງຄິດໄລ່ຄວາມໜາແໜ້ນຖົງແມ່ເຫຼັກທີ່ເກີດຈາກກະແສໄຟຟ້າໄຫຼຜ່ານຄົດລວດ ຂະນະທີ່ກະແສໄຟຟ້າໄຫຼຜ່ານ 5 ແອມແປ. ຄວາມໜາແໜ້ນຖົງແມ່ເຫຼັກໃນຂໍ້ ຄ ຄວາຍນີ້ ມັນແມ່ນຫຍັງລະນີ້? ເຂົາເຈົ້າໃຫ້ເຮົາຊອກຫຍັງນະ? ຄວາມໜາແໜ້ນຖົງແມ່ເຫຼັກ. ຄວາມໜາແໜ້ນຖົງແມ່ເຫຼັກກໍຄືຕົວ B ເມື່ອເກີດມີກະແສໄຟຟ້າໄຫຼຜ່ານຄົດລວດ B ເທົ່າກັບເທົ່າໃດ? ຖ້າຫາກວ່າມີກະແສໄຟຟ້າໄຫຼຜ່ານຄົດລວດເທົ່າກັບ 5 ແອມແປ. ຕົວນີ້ນີ້ ຜູ້ທີ່ຮຽນວານນີ້ຄິດພາບອອກເດ້ ຖ້າຫາກວ່າມີກະແສໄຟຟ້າໄຫຼຜ່ານຄົດລວດ ຢູ່ໃນຄົດລວດຈະເກີດມີຖົງແມ່ເຫຼັກຂຶ້ນນະ ຢູ່ໃນຄົດລວດຈະເກີດມີຖົງແມ່ເຫຼັກຂຶ້ນ ເຊິ່ງຖົງແມ່ເຫຼັກທີ່ເກີດຂຶ້ນກະເປັນໄປຕາມກົດເກນຂອງຖານອອກເຕດ ແລະ ຂະໜາດຖົງແມ່ເຫຼັກທີ່ເກີດຂຶ້ນຢູ່ພາຍໃນກໍສາຍກະສາມາດຫາໄດ້ຈາກ ມຸຍສູນຄູນ N ຄູນກະແສໄຟຟ້າທີ່ແລ່ນຜ່ານສ່ວນໃຫ້ L ໂດຍທີ່ L ແມ່ນຄວາມຍາວຂອງກໍສາຍ ອັນຕະ ອັນນີ້ແມ່ນຂະໜາດຄວາມໜາແໜ້ນຖົງແມ່ເຫຼັກ ເມື່ອມີກະແສໄຟຟ້າໄຫຼຜ່ານເນາະ. ສະນັ້ນແລ້ວ ຄືໃນຂໍ້ ຄ ຄວາຍນີ້ ຈະຫາ I ຈາກສູດເມື່ອກີ້ນີ້ເລີຍ ຈະຫາ B ຈາກສູດເມື່ອກີ້ນີ້ເລີຍ ມຸຍສູນຄູນ N ຄູນ I ສ່ວນໃຫ້ L ມຸຍສູນແມ່ນ 4 ປີ ຄູນ 10 ກຳລັງລົບ 7 ຄູນໃຫ້ N ແມ່ນເທົ່າໃດກໍ N ເມື່ອກີ້ນີ້ 2 ຄູນ 10 ກຳລັງ 3 ຮອບເນາະ ມາຄູນໃຫ້ I I ແມ່ນ 5 ມາສ່ວນໃຫ້ L L ແມ່ນ 1.5 L ແມ່ນ 1.5 ຄູນກັນໄປ ຄູນກັນໄປຊື່ 5 2 10 40 40 ປີ ອາຈານ 40 ປີ ຄູນ 10 ກຳລັງລົບ 4 ເນາະ ມາສ່ວນໃຫ້ 1.5 ເຂົາເຈົ້າໄລ່ອອກໄປ ບໍ່ມີປີເນາະ ບໍ່ມີປີ ສະແດງວ່າຕ້ອງຄູນປີໃສ່ກັບ 40 ນຳ 40 ຄູນ 3.14 ອອກ 125.6 ຫານໃຫ້ 1.5 ອອກຢູ່ 83.73. 0.73 ຄູນ 10 ກຳລັງລົບ 4 ເທສລາ. ຂອງເຂົາເຈົ້າປະຈັ່ງຊີ້ບໍ່? ເຂົາເຈົ້າເຮັດເປັນ 8.4 ຄູນ 10 ກຳລັງລົບ 3 ເຊິ່ງຂອງເຮົາກໍຊິເຮັດໃຫ້ເປັນກຳລັງລົບ 3 ກໍຊິອອກຢູ່ 8.37 8.37 ຄູນ 10 ກຳລັງລົບ 3 ປັດຂຶ້ນເປັນ 8.4 ກໍໄດ້ ໄດ້ຄືກັນ. ຫຼືເຮົາອາດຈະເຮັດ ອາດຈະໃຫ້ມັນຄືເຂົາ ກະທຽບເທົ່າ 84 ຄູນ 10 ກຳລັງລົບ 4 ຫຼືເທົ່າກັບ 8.4 ຄູນ 10 ກຳລັງລົບ 3 ເທສລາ. ນີ້ແມ່ນຄ່າຂອງ B ເນາະ ຂໍ້ຄວາຍ. ຂໍ້ງໍງົວ ພະລັງງານຂອງຖົງແມ່ເຫຼັກໄຟຟ້າຂອງກໍສາຍເມື່ອມີກະແສໄຟຟ້າໄຫຼຜ່ານ 5 ແອມແປ. ກະມີແຕ່ແທນຄ່າໃສ່ຊື່ ຂໍ້ງໍງົວ ຊອກຫາພະລັງງານວ່າມັນເທົ່າເທົ່າໃດ ເມື່ອມີກະແສໄຟຟ້າໄຫຼຜ່ານເທົ່າກັບ 5 ແອມແປ. ສູດກໍຄື W ເທົ່າກັບ 1 ສ່ວນ 2 L ຄູນໃຫ້ I ກຳລັງສອງ. ຈື່ສູດແລ້ວແທນໃສ່ 1 ສ່ວນ 2 L ແມ່ນ 0.42 ຄູນໃຫ້ 5 ກຳລັງສອງ 42 21 ຄູນໃຫ້ 25 ອອກຢູ່ ຄືເຂົາບອກ 5.25 ຖືກຕ້ອງ ອອກຢູ່ 5.25 ຈູນ. ອັນນີ້ແມ່ນຕົວຢ່າງຂໍ້ທີ 4 ຕົວຢ່າງຂໍ້ທີ 4 ນີ້ກະຖືວ່າເຮົາໄດ້ນຳໃຊ້ສູດທັງເບິດທີ່ກ່ຽວຂ້ອງກັບຫົວຂໍ້ປາກົດການໄຟຟ້າສະທ້ອນເອງ ນັບຕັ້ງແຕ່ສູດການຄິດໄລ່ສຳປະສິດສະທ້ອນໄຟຟ້າເອງ ຄືຕົວ L ຫັ້ນ ນີ້ ນັບຕັ້ງແຕ່ສູດນີ້ ສູດໃດອີກ ຂໍໄຂ່ ແຮງເຄື່ອນໄຟຟ້າສະທ້ອນເອງ ຂະໜາດຂອງຖົງແມ່ເຫຼັກທີ່ເກີດຂຶ້ນເມື່ອມີກະແສໄຟຟ້າແລ່ນຜ່ານກໍສາຍ ແລະກະພະລັງງານຂອງຖົງແມ່ເຫຼັກ ພະລັງງານຂອງຖົງແມ່ເຫຼັກ ໄດ້ ກໍຍັງເປັນການແທນສູດຢູ່. ເປັນຈັ່ງໃດແມັກ ຕົວຢ່າງມື້ນີ້ ຍາກຢູ່ບໍ່? ບໍ່. ວ່າເປັນຈັ່ງໃດ ຄືວ່າພາກັນເດ້ງເຂົ້າເດ້ງອອກຢູ່? ເປັນມີເດ້ງ ອີຫຍັງນະ? ລັວ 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 ເປັນນຳເນັດຫວາ? ແມ່ນ ໜ້າຈະ ແມ່ນບໍ່? ສຽງອາຈານຂາດບາງຕອນ ຕອນທີ່ຈະເດ້ງ. ໂອເຄ ມາເບິ່ງຂໍ້ທີ 5 ບາດນີ້. ຂໍ້ທີ 5 ກໍຊິແມ່ນລັກສະນະດຽວກັນບໍ່? ລອງເບິ່ງດູນີ້ ກໍສາຍໜຶ່ງຖືກທຽນດ້ວຍຄວາມໜາແໜ້ນ 2,000 ຮອບຕໍ່ແມັດ. ຄວາມຍາວຂອງຂົດລວດນີ້ແມ່ນ 2 ແມັດ. ມີບໍລິມາດແມ່ນ 200 ຊັງຕີ. ໂອ້ ບໍລິມາດຫົວໜ່ວຍຄືເປັນແມັດ 2 ຕ້ອງເປັນແມັດ 3. ຈົ່ງຄິດໄລ່ຈຳນວນຮອບຂອງກໍສາຍ. ອ້າຍ ໄດ້ຄິດແລ້ວເດ້ບາດນີ້. ຄິດໄລ່ຈຳນວນຮອບຂອງກໍສາຍ. ຄຳຕອບແມ່ນ 4,000 ຮອບ. ເຮັດແນວໃດຈຶ່ງອອກ 4,000 ຮອບ? ອ້າຍ ຂໍໄຂ່ແມ່ນສຳປະສິດສະທ້ອນເອງຂອງກໍສາຍ ຄິດໄລ່ຕົວ L ຄືເກົ່າເນາະ ພຽງແຕ່ແທນສູດຊື່ໆ. ຂໍຄວາຍແມ່ນຈົ່ງຄິດໄລ່ຄວາມໜາແໜ້ນຖົງແມ່ເຫຼັກຂອງກໍສາຍ ຖ້າມີກະແສໄຟຟ້າ 10 ແອມແປແລ່ນຜ່ານ ກໍຄືຊອກຫາຕົວ B ຄືເກົ່າ. ກໍຍັງບໍ່ມີຫຍັງຫຼາຍເນາະ. ຂໍຄວາຍ ງໍງົວ ຖ້າຄວາມເຂັ້ມກະແສໄຟຟ້າເພີ່ມຂຶ້ນຢ່າງສະໝ່ຳສະເໝີຈາກ 0 ເປັນ 10 ແອມແປ ພາຍໃນເວລາ 2 ວິ ຢາກຮູ້ວ່າແຮງເຄື່ອນໄຟຟ້າສະທ້ອນເອງຈະມີຄ່າເປັນເທົ່າໃດ ແລະ ເຈົ້າຈອກແມ່ນພະລັງງານແມ່ເຫຼັກຂອງກໍສາຍ ກໍຄືຕົວ W ເມື່ອກີ້ນີ້. ສະແດງວ່າຂໍ້ 4 ກັບຂໍ້ 5 ກໍມີການຄິດໄລ່ກໍຄ້າຍໆກັນເນາະ ແຕ່ວ່າເຂົາໃຫ້ຫຍັງມານີ້ນະ ຂໍ້ມູນເຂົາໃຫ້ຫຍັງມາ ລອງເບິ່ງນຳກັນເບິ່ງດູ. ກໍສາຍໜຶ່ງຖືກທຽນດ້ວຍຄວາມໜາແໜ້ນ 2,000 ຮອບຕໍ່ແມັດ 2,000 ຮອບຕໍ່ແມັດ ຫົວໜ່ວຍຫຍັງ? ຄວາມໜາແໜ້ນ ອ້າຍ ຈື່ຢູ່ບໍ່ລະ? ອາດຈະບໍ່ໄດ້ເນັ້ນມື້ວານນີ້ ອາດຈະບໍ່ໄດ້ເນັ້ນມື້ວານນີ້. ນະ. ຄວາມໜາແໜ້ນຂອງກໍສາຍ ທີ່ເຮົາຮຽນວານນີ້ລະແມ່ນຕົວ N ແມ່ນບໍ່? ຕົວ N ນີ້ນະ ເທົ່າກັບຫຍັງ? ເທົ່າກັບຈຳນວນຮອບສ່ວນໃຫ້ຄວາມຍາວຂອງກໍສາຍ ແມ່ນບໍ່? ມື້ວານນີ້ນະ ມື້ວານນີ້ທີ່ອາຈານກຳນົດໃຫ້ແມ່ນຫຍັງ? ກຳນົດໃຫ້ N ກຳລັງສອງ ສ່ວນໃຫ້ L ກຳລັງສອງນະ ເທົ່າກັບ N ນ້ອຍກຳລັງສອງເດີ ແມ່ນບໍ່? ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມ N ນ້ອຍເທົ່າກັບ N ສ່ວນ L ໃຫ້ເຕ ແລະ N ຫັ້ນອາຈານກໍລືມບອກຊື່ມື້ວານນີ້ ວ່າມັນແມ່ນຄວາມໜາແໜ້ນ. ຮູ້ສຶກວ່າຊື່ນີ້ບອກຢູ່ ແຕ່ວ່າບໍ່ໄດ້ບອກຫົວໜ່ວຍ. ໂດຍ ແມ່ນບໍ່? ແມ່ນໆ ອາຈານບອກຊື່ແຕ່ບໍ່ໄດ້ບອກຫົວໜ່ວຍ. ຫົວໜ່ວຍ ຮອບຕໍ່ແມັດ ຮອບຕໍ່ແມັດກໍໄດ້ມາຈາກນີ້ແຫຼະ ໄດ້ມາຈາກ N ສ່ວນ L ຫັ້ນເນາະ ຊິປະມານນີ້. ບັດນີ້ເມື່ອເຮົາຮູ້ວ່າ ອັນທີໜຶ່ງຄືເຮົາຮູ້ອັນນີ້ເນາະ ເຮົາຮູ້ວ່າ N ເທົ່າກັບ 2000 ຮອບຕໍ່ແມັດ. ຄວາມຍາວຂອງຂົດລວດນີ້ແມ່ນ 2 ແມັດ. ມີບໍລິມາດ ບໍລິມາດ ດຽວອາຈານຈະໄປເບິ່ງຄືນວ່າມັນແມ່ນບໍລິມາດແທ້ບໍ່ ຊັງຕີແມັດ. ຄັນບໍລິມາດຕ້ອງເປັນຊັງຕີແມັດກ້ອນ. ໃຫ້ຄິດໄລ່ ກ ໄກ່ ກ ໄກ່ ຈຳນວນຮອບຂອງກໍສາຍກໍຄືຕົວ N ເຊິ່ງຕົວ N ນີ້ກໍຄັນຫາກວ່າເຮົາຮູ້ສູດທາງຂ້າງນີ້ນະ ນີ້ນະ ກໍຊິຈັບມາໃສ່ໄດ້ເລີຍ ຈາກໃສ? ຈາກ N ນ້ອຍເທົ່າ N ຄູນໃຫ້ L ຊີ້ນະ. ສະແດງວ່າຫຍັງ? ສະແດງວ່າ N ເທົ່າກັບ N ຄູນໃຫ້ L ເຊິ່ງຄວາມໜາແໜ້ນກໍຄື 2000 ຮອບ ຄູນໃຫ້ L ແມ່ນ 2 ກໍອອກເປັນ 4000 ຮອບ. ຫຼາຍ ຄັນຫາກວ່າເຮົາຊິໃຊ້ສູດ ຖ້າຫາກວ່າເຮົາບໍ່ໃຊ້ສູດ ເຮົາຄິດເອົາແບບງ່າຍໆກໍໄດ້ ແມ່ນບໍ່? ເຂົາເຈົ້າຖາມຫາຈຳນວນຮອບຂອງກໍສາຍ. ດຽວນີ້ນີ້ ສາຍນີ້ມີຄວາມຍາວຢູ່ 2 ແມັດ ມັນຊິມີຈັກຮອບ 2 ແມັດ? ໂດຍທີ່ເຂົາເຈົ້າບອກວ່າຫຍັງ? 200 ຮອບນະ ຕໍ່ 1 ແມັດ ແມ່ນຕາ? ໄດ້ ຄຳວ່າ 200 ຮອບຕໍ່ແມັດນີ້ ໝາຍເຖິງ 200 ຮອບໃນ 1 ແມັດຫັ້ນ ໃນຄວາມຍາວ 1 ແມັດມີຢູ່ 200 ຮອບຊີ້ນະ. 200 ແມັດເທົ່າກັບເທົ່າໃດລະ? ເອົາ ຂໍໂທດ ບໍ່ແມ່ນ 200 ຕ້ອງ 2000. ໃນ 1 ແມັດມີຄວາມຍາວຢູ່ ມີຈຳນວນຮອບຢູ່ 2000 2 ແມັດກໍຕ້ອງເປັນ 4000. ຄິດງ່າຍໆແບບນັ້ນກໍໄດ້ ຖ້າຫາກວ່າເຮົາບໍ່ຮູ້ສູດເນາະ ແຕ່ວ່າຄັນມີສູດມັນກໍຊິຄັກກວ່າ. ອັນນັ້ນແມ່ນຂໍ້ ກ ໄກ່ ແລ້ວໄປ. ບັດນີ້ຂໍ້ ຂ ໄຂ່ ສຳປະສິດສະທ້ອນເອງຂອງກໍສາຍ. ສຳປະສິດສະທ້ອນເອງຂອງກໍສາຍນີ້ກໍ ຫ້ວຍ ຂ ໄຂ່ກໍແມ່ນຕົວ L ແຫຼະ. ອັນນີ້ໄລ່ໄດ້ແລ້ວຕິ ຕົວນີ້ເນາະ L ກໍມຸຍສູນ N ກຳລັງສອງນະ ຄູນໃຫ້ A ສ່ວນໃຫ້ L ຫຼືເຮົາອາດຈະໃຊ້ສູດນີ້ເລີຍກໍໄດ້ ມຸຍສູນ ຄູນ N ກຳລັງສອງ ຄູນໃຫ້ A ຄູນໃຫ້ L ເຊິ່ງສູດນີ້ກະເປັນສູດທີ່ອາຈານໄດ້ສະຫຼຸບໄວ້ໃຫ້ໃນເບື້ອງເທິງແລ້ວ. ຄືສູດນີ້ໃຊ້ໃນກໍລະນີຫຍັງ? ໃຊ້ໃນກໍລະນີທີ່ເຮົາມີຄວາມໜາແໜ້ນຂອງກໍສາຍ ກໍຄືໂຕ N ນ້ອຍຫັ້ນເນາະ ໄດ້ສະຫຼຸບໄວ້ໃນຂ້າງເທິງນີ້ ໄດ້ເນາະ. ດຽວຈະລອງໃຊ້ສູດໃໝ່ເລີຍເບິ່ງ. ສູດໃໝ່ກໍຄືສູດທາງຫຼັງນີ້ເດີ ຈະແທນໄປເລີຍເດີ. ມຸຍສູນແມ່ນ 4 ປີ ຄູນ 10 ກຳລັງລົບ 7 ເນາະ ຄູນໃຫ້ N ກຳລັງສອງ N ກຳລັງສອງກໍຄືເທົ່າກັບເທົ່າໃດລະ? 2000 ກຳລັງສອງ ອາຈານຈະປ່ຽນເປັນ 2 ຄູນ 10 ກຳລັງ 3 ທັງໝົດຂຶ້ນກຳລັງສອງເນາະ ມາຄູນໃຫ້ A ຫ້ວຍ A ເດຊັ້ນນະ. ໂອ້ A ນີ້ບໍ່ມີ ຊອກຈັ່ງໃດ ຊອກ A ນີ້ ເຈົ້ານີ້ ມີບໍລິມາດ ຊອກ A ໄດ້ບໍ່? ອາຈານຈະມາຊອກ A ແຍກປະໄວ້ຢູ່ນີ້ກໍແລ້ວກັນ. ດຽວນີ້ກໍສາຍເຮົາເປັນຈັ່ງຊີ້ ກໍສາຍເຮົາ ກໍສາຍນີ້ເຮົາກໍ ມັນຊິເປັນລັກສະນະຮູບທໍ່ກົມເດ້ ທີ່ມີຄວາມຍາວ L ມີເນື້ອທີ່ໜ້າຕັດໃນສ່ວນນີ້ນີ້ແມ່ນ A ແມ່ນຕາ. ເຮົາມີບໍລິມາດ ບໍລິມາດຂອງຮູບທໍ່ກົມແມ່ນຫຍັງ? ພື້ນ ເອີ້ນພື້ນ ຄູນລວງສູງ ຫຼືວ່າເນື້ອທີ່ໜ້າຕັດຄູນໃຫ້ລວງຍາວກໍໄດ້ ອັນດຽວກັນ ແມ່ນຫຼືບໍ່ແມ່ນ? ໄດ້ບໍ່ນີ້? ໄດ້. ອັນນີ້ອາດຈະເປັນຄວາມຮູ້ໂຕທີ່ມາປະຍຸກໃຊ້ຄວາມຮູ້ເກົ່າເນາະ. ອັນນັ້ນເຮົາຈະໄດ້ A ເທົ່າກັບບໍລິມາດຫັ້ນສ່ວນໃຫ້ L ເນາະ. ຖ້າຫາກຢາກໄດ້ A ໃນຫົວໜ່ວຍແມັດກຳລັງສອງ ຫຼືວ່າຕາແມັດຫັ້ນ ກໍຕ້ອງຄິດບໍລິມາດເປັນແມັດກ້ອນ. ອອກເທົ່າໃດລະ ບໍລິມາດເປັນແມັດກ້ອນ? 0.002 ບໍ່? ແມ່ນບໍ່? 0.002 ແມ່ນລະ 0.002. 0.002 ນີ້ອາຈານຈະປ່ຽນເປັນ 2 ຄູນ 10 ກຳລັງລົບ 3 ນັ້ນໝາຍຄວາມວ່າ V ນີ້ຈະເທົ່າກັບ 2 ຄູນ 10 ກຳລັງລົບ 3 ມາສ່ວນໃຫ້ L L ແມ່ນ 2 ແມັດເນາະ. ນັ້ນໝາຍຄວາມຫຍັງ? ນັ້ນໝາຍຄວາມວ່າ A ນີ້ຈະເທົ່າກັບ 10 ກຳລັງລົບ 3 ແມັດກຳລັງສອງລະລາ. ອາຈານຈະແທນ A ດ້ວຍ 10 ກຳລັງລົບ 3 ຢູ່ນີ້ເນາະ. ໂອ້ ບໍ່ໄດ້ສ່ວນເລີຍເນາະ ເບິດແຕ່ສ່ຳນັ້ນຕົວະ. ຄູນ L ເນາະ ມາຄູນ L ຕໍ່ ເມື່ອກີ້ນີ້ເຮົາແທນຮອດແຕ່ A ມາຄູນໃຫ້ L L ນີ້ L ເທົ່າກັບເທົ່າໃດ? ເທົ່າກັບ 2. ໂອເຄ ເຮົາຈະໄດ້ L ຕົວນີ້ເທົ່າກັບເທົ່າໃດລະນີ້? ໄລ່ຈັ່ງໃດໃຫ້ມັນງ່າຍ ເປັນ 4 ປີ ຕົວນີ້ກະ ຕົວນີ້ຂຶ້ນກຳລັງສອງກໍເປັນ 4 4 4 16 16 ຄູນ 2 32 ເນາະ 32 32 ຄູນ 10 ກຳລັງລົບ 7 ລົບ 3 ເປັນລົບ 10 ລົບ 10 ກັບ 6 ອັນນີ້ແມ່ນ 6 ເນາະ ເປັນ 10 ກຳລັງລົບ 4 ແມ່ນບໍ່? ອ້າວ ຂອງເຮົາຄືບໍ່ອອກຄືຂອງເຂົາ? ຍັງປີຕົວະເນາະ. ຢືມໄດ້. ອາຈານແທນຕົວໃດຜິດ ໄລ່ຕົວໃດຜິດມັນ? ຕົວ V ອາຈານປ່ຽນເປັນແມັດກ້ອນເນາະ. ຕົວ V ອາຈານປ່ຽນເປັນແມັດກ້ອນ. ແມັດກ້ອນປະມານ 2 ຄູນ 10 ກຳລັງລົບ 4 ອາຈານ. ແມ່ນບໍ່? ແປັບ ດຽວອ່ານຫຼັງໄມໄວ້ກ່ອນ. ຄືເນາະ ເບິ່ງ ເພາະວ່າມັນຊິອອກຢູ່ 200 200 ນີ້ 200 ຄູນ 10 ກຳລັງລົບ 6. ຊິແມ່ນ 2 ຄູນ 10 ກຳລັງລົບ 4 ແລ້ວນະ. ໄລ່ເບິ່ງດູ. ແມ່ນອາຈານ 2 ຄູນ 10 ກຳລັງລົບ 4. ໂອເຄ ສະແດງມັນອອກຢູ່ 0.0002 ເນາະ ເທົ່າກັບ 2 ຄູນ 10 ກຳລັງລົບ 4 ຢູ່ນີ້ກໍຊິເປັນ 2 ຄູນ 10 ກຳລັງລົບ 4 ຢູ່ນີ້ກໍເຫຼືອ 10 ກຳລັງລົບ 4 ຖືກແລ້ວບໍ່? ສະແດງວ່າ A ແມ່ນ 10 ກຳລັງລົບ 4 ໝູຍສູນແມ່ນ 4 ປີ ຄູນ 10 ກຳລັງລົບ 7 ຄູນໃຫ້ N N ແມ່ນ 2000 2 ຄູນ 10 ກຳລັງ 3 ເປັນ 4 ຄູນ 10 ກຳລັງ 6 4 ຄູນ 4 ກໍ 16 16 ໄປຄູນ 2 32 ເນາະ ແຕ່ວ່າຍັງຂາດປີຢູ່ນີ້ ຍັງເຫຼືອປີຢູ່ນີ້ ກຳລັງບັດນີ້ນະ ກຳລັງນີ້ກະ ນີ້ກຳລັງ 6 ນີ້ກຳລັງລົບ 4 ເຫຼືອກຳລັງ 2 ເນາະ ກຳລັງ 2 ນີ້ກະເປັນກຳລັງລົບ 5 ເນາະ. ຂອງເຂົາຄືອອກພຽງແຕ່ 10 ກຳລັງລົບ 3 ເຮນຣີລະ? 32 ຄູນໃຫ້ P 32 ຄູນໃຫ້ 3.14 ນີ້ນະ ຕົວນີ້ນີ້ຄູນກັນ ອາຈານຄູນກັນອອກຢູ່ 100.48 ຄູນ 10 ກຳລັງລົບ 5. ຄັນຫາກວ່າຊິເຮັດເປັນ 10 ກຳລັງລົບ 3 ກໍຊິໄດ້ຢູ່ 1.0048 ຄູນ 10 ກຳລັງລົບ 3 ໄດ້ຢູ່ ເທົ່າກັບ 10 ກຳລັງລົບ 3 ເຮນຣີ ຕາມເຂົາເຈົ້າເລີຍເດີ. ນີ້ແມ່ນຂໍ້ໄຂ່ ຄໍຄວາຍ ງໍງົວ ຈໍຈອກ ຊິໄລ່ຄືກັນກັບຂໍ້ 4 ເນາະ. ຄໍຄວາຍນີ້ໃຊ້ສູດໃດ? ຂໍ້ຄວາຍ ຄິດໄລ່ຄວາມໜາແໜ້ນຂອງຖົງແມ່ເຫຼັກຂອງກໍສາຍເມື່ອມີກະແສໄຟຟ້າແລ່ນຜ່ານເທົ່ານີ້. ຄວາມໜາແໜ້ນຖົງແມ່ເຫຼັກຂອງກໍສາຍກໍຄືຕົວ B ນີ້ ຕົວ B ນີ້ມີສູດດຽວໃນການຄິດໄລ່ມັນໄດ໋. ກໍລະນີທີ່ເປັນກໍສາຍນະ ຕ້ອງຈື່ສູດໃຫ້ມັນຖືກ ກໍສາຍຕ້ອງເປັນມຸຍສູນຄູນ NI ແລ້ວມາສ່ວນໃຫ້ L ນີ້ນະເນາະ. ຖ້າຫາກວ່າເປັນສາຍໄຟທີ່ເປັນວົງມົນລ້າໆ ຫຼືວ່າສາຍໄຟຊື່ ສູດໃນການຄິດໄລ່ B ກໍຊິຕ່າງອອກໄປເດີເນາະ. ມຸຍສູນເທົ່າກັບ 4 P ຄູນ 10 ກຳລັງລົບ 7 ຄູນໃຫ້ N ແມ່ນ 4000 ຮອບ ຄູນ I ແມ່ນ 10 ສ່ວນໃຫ້ 2 ເນາະ. ອອກງາມຢູ່ບໍ່? 4 ນີ້ເຫຼືອ 10 ກຳລັງລົບ 3 ເນາະ ຄູນດ້ວຍຕົວນີ້ເຫຼືອ 10 ກຳລັງລົບ 2 ແມ່ນຕະ ອອກຢູ່ 16 P ຄູນ 10 ກຳລັງລົບ 2 ສ່ວນໃຫ້ 2 16 ອອກເທົ່າໃດ? ຂອງເຂົາເຈົ້າກໍອອກເລກງາມ ອອກ 25.12 ຄູນ 10 ກຳລັງລົບ 2 ເອ 25.12 ຄູນ 10 ກຳລັງລົບ 2 ແຕ່ຂອງເຂົາເຈົ້າຄືອອກເປັນ 25 ຄູນ 10 ກຳລັງລົບ 3 ໄລ່ເລກກຳລັງຜິດບໍ່ນີ້? 4000 10 ກຳລັງ ໄລ່ເລກກຳລັງຜິດແທ້ ແມ່ນບໍ່? 4000 ນີ້ແມ່ນ 4 ຄູນ 10 ກຳລັງ 3 10 ກຳລັງ 3 ກັບ 10 ກຳລັງລົບ 7 ເປັນເຫຼືອ 10 ກຳລັງລົບ 4 10 ກຳລັງລົບ 4 ກັບ 10 ເຫຼືອ 10 ກຳລັງລົບ 3 ແມ່ນຕະ ຢູ່ນີ້ຈະເປັນກຳລັງລົບ 3. ອັນນີ້ແມ່ນສຳລັບຂໍ້ຄໍຄວາຍ. ຂໍ້ງໍງົວ ຊອກຫາແຮງເຄື່ອນໄຟຟ້າສະທ້ອນ. ໂອ້ ຂໍ້ຄໍຄວາຍນີ້ ຂໍ້ງໍງົວ ມາເບິ່ງຂໍ້ງໍງົວ ຖືກແລ້ວ. ຂໍ້ງໍງົວ ຊອກຫາແຮງເຄື່ອນໄຟຟ້າສະທ້ອນ ອາຈານແທນເລີຍເດີ ແຮງເຄື່ອນໄຟຟ້າສະທ້ອນກໍຄື L ຄູນໃຫ້ເດນຕາ I ສ່ວນເດນຕາ T ແທນເລີຍໄດ້ຕະ. ຢູ່ໃສລະ L ຂອງເຮົານະ? L ຂອງເຮົາແມ່ນ 10 ກຳລັງລົບ 3 ຄູນໃຫ້ເດນຕາ I ເດນຕາ I ອາຈານເຮັດເປັນ 10 ເລີຍໄດ້ແມ່ນບໍ່? ສ່ວນໃຫ້ເດນຕາ T ເດນຕາ T ແມ່ນ 2 ເນາະ ເດນຕາ T ແມ່ນ 2 ຈະເປັນ 5 ຄູນ 10 ກຳລັງລົບ 3 ໂວນ 5 ຄູນ 10 ກຳລັງລົບ 3 ໂວນ ຫຼືເທົ່າກັບ 5 ມິນລີໂວນ ຄວາມໝາຍດຽວກັນເນາະ. ໄດ້ ຂໍ້ງໍງົວ ຈໍຈອກກະໃຊ້ສູດພະລັງງານຊື່ໆ ສູດພະລັງງານ ຈໍຈອກ ພະລັງງານເທົ່າກັບເທົ່າໃດ? ກະສູດ 1 ສ່ວນ 2 L ຄູນໃຫ້ I ກຳລັງ 2 ເຂົາເຈົ້າໃຫ້ I ມາບໍ່? ບໍ່ໄດ້ໃຫ້ I ມາ. ຄັນບໍ່ໄດ້ໃຫ້ I ມາ ກໍຄືເຮົາຕ້ອງເບິ່ງເອົາກະແສອັນນີ້ນີ້ ກະແສທີ່ແລ່ນຜ່ານມັນ ກະແສຕອນສຸດທ້າຍ ກະແສສູງສຸດທີ່ໄຫຼຜ່ານກໍສາຍແມ່ນ 10 ແອມແປເນາະ 10 ແອມແປ ຈະໄດ້ເປັນ 1 ສ່ວນ 2 ຄູນໃຫ້ L ແມ່ນ 10 ກຳລັງລົບ 3 ຄູນໃຫ້ 10 ແອມແປຂຶ້ນກຳລັງ 2 10 10 ຮ້ອຍຫານ 2 ແມ່ນ 50 ຄູນ 10 ກຳລັງລົບ 3 ຫຼືເທົ່າກັບ ສູນຈຸດເທົ່າໃດ? 0.05 ບໍ່? 0.05 ຈູນ ແມ່ນບໍ່? ງ່າຍບໍ່ ເວລາແກ້ເລກນີ້ນະ? ຈັບມາແທນໃສ່ຊື່ໆນະ. ແຕ່ວ່າສົວບົດຮຽນພວກເຮົາຊິມາຮອດພີ້ກະບໍ່ແມ່ນລືມເບິດແລ້ວບໍ່ຈັກ. ວັນຈັນນີ້ເພິ່ນຊິສອນບົດຮຽນໃໝ່ໃຫ້ ເຊິ່ງເປັນບົດຮຽນທີ່ເຮົາຮຽນມາດົນແລ້ວ ຊິບໍ່ລືມເບິດບໍ່ລະ? ບົດຮຽນທີ່ເພິ່ນຈະສອນໃໝ່ໜ້າຈະແມ່ນ ແມ່ນຫຍັງເກາະ ກົດເກນຟາຣາເດ ກົດເກນຟາຣາເດ. ອາດຈະໄປເບິ່ງວິດີໂອຄືນຫັ້ນ ວິດີໂອສອງລິ້ງທີ່ອາຈານສົ່ງໃຫ້ຄືນຫັ້ນ. ລິ້ງທີໜຶ່ງແມ່ນກ່ຽວກັບບົດເລີ່ມຕົ້ນ ຈຸດເລີ່ມຕົ້ນຂອງກົດເກນຟາຣາເດເລີຍຫັ້ນນະ. ລິ້ງທີສອງລະແມ່ນເນື້ອຫາທີ່ຂ້າມຕອນອອກມາອີກໜ້ອຍໜຶ່ງ ເພາະວ່າເນື້ອໃນຕໍ່ຈາກກົດເກນຟາຣາເດມື້ນັ້ນແມ່ນຄອມຄ້າງ ແລ້ວກໍເລີຍວິດີໂອບັນທຶກບໍ່ໄດ້. ແຕ່ວ່າມີເປັນເອກະສານຢູ່ ສົ່ງລົງໄປຫັ້ນນຳຄືນເນາະ ມັນຈຶ່ງບໍ່ລືມ ເວລາທີ່ເຮົາໄປຮຽນ ໃຫ້ສົມກັບທີ່ເຮົາໄດ້ຮຽນກ່ອນແລ້ວ ໃຫ້ເຮົາຮູ້ ໃຫ້ເຮົາເຂົ້າໃຈອີ່ຫຍັງໄດ້ງ່າຍຂຶ້ນ. ບາງເທື່ອໄປຟັງນຳເພິ່ນ ອາດຈະມີອີ່ຫຍັງທີ່ອາຈານຍັງບໍ່ໄດ້ສອນ ເຮົາກໍຊິໄດ້ຕື່ມກັນອີກຊີ້ນະເນາະ. ເບິດສຳລັບຕົວຢ່າງທີ່ອາຈານກຽມໄວ້. ບາດນີ້ອາຈານຊິໄປເອົາຄຳຖາມທ້າຍບົດຫັ້ນມາລອງແກ້ເບິ່ງເນາະ ເບິ່ງວ່າຄຳຖາມທ້າຍບົດເຂົາເຈົ້າຈະເປັນແນວໃດ ຄຳເວົ້າຈະເປັນແນວໃດ. ໂອ້ຍ ຕະກີ້ເປີດໄວ້ແລ້ວ ສຳຜັດວ່າ ຕີງແຮງກໍບໍ່ໄດ້ ຄອມນີ້ກໍໄດ້ ຄ້າງ. ຄຳຖາມທ້າຍບົດ ມ.7 ເດ້ງອີກແລ້ວບໍ່? ໃຜເດ້ງ? ທີ່ນີ້. ຕາຍ ຄືເປັນຈັ່ງຊີ້? ເຈນນີ້ກໍຢູ່ແຖວໃກ້ໆອາຈານນີ້ຕົວະ ເນັດບໍ່ດີເນາະ. ເປີດໂປຣແກຣມນີ້ຂຶ້ນມາຊິບໍ່ຄ້າງອີກບໍ່ນໍ? ດຽວເຊບນີ້ໄວ້ກ່ອນ. ເປີດຊະມັນເດ້ງໜີຊະ ຕາຍ. ຍັງເປີດບໍ່ຂຶ້ນບັດນີ້. ດຽວເຊບກ່ອນ ເຊບກ່ອນ. ອອກຈາກບົດທີ່ເຮົາກຳລັງຮຽນຢູ່ ກໍຊິອອກມາ ຊິໄປຕໍ່ໃສ່ໄຟຟ້າກະແສສະຫຼັບເລີຍເດ້. ນີ້ແມ່ນບົດທີ່ເຮົາກຳລັງຮຽນຢູ່ນີ້. ອອກຈາກນີ້ແລ້ວກໍໄປຕໍ່ໄຟຟ້າກະແສສະຫຼັບເລີຍ ບົດທີ 16 ເລີຍເດ້. ໄຟຟ້າກະແສສະຫຼັບມັນກະເອົາຄວາມຮູ້ອັນເກົ່າຫັ້ນໃດ ເອົາຄວາມຮູ້ອັນເກົ່ານີ້ມາເວົ້ານີ້. ນີ້ ຖ້າຫາກວ່າໂຕເກົ່າແໜ້ນແລ້ວນີ້ນະ ໄປສະບາຍນີ້ ໄຟຟ້າກະແສສະຫຼັບນີ້ ໃນສ່ວນທຳອິດນະ ຕໍ່ເນື່ອງກັນເລີຍ. ເພາະສະນັ້ນແລ້ວ ຄືອາຈານເປັນຫ່ວງເຈນນີ້ນີ້ ເຈນນີ້ບໍ່ໄດ້ຮຽນກ່ຽວກັບກົດເກນຟາຣາເດຫັ້ນນະ ກໍຄືບົດທີ 15 ເຈນນີ້ບໍ່ໄດ້ຮຽນ. ນີ້ນະ ການສະທ້ອນແມ່ເຫຼັກໄຟຟ້ານີ້ ສຳຄັນໃນສ່ວນນີ້ນະ ນີ້ ຕົວນີ້ນະ ມັນຈະໄປຕໍ່ໃສ່ກັບບົດທີ 15 ຕໍ່ໃສ່ກັບບົດທີ 16 ແລ້ວກະບົດທີ 16 ກໍຈະໄປເປັນພື້ນຖານໃຫ້ກັບບົດທີ 17 ອີກຊີ້ນະ. ໂອເຄ ດຽວເຮົາ ບົດຝຶກຫັດທີ່ກ່ຽວຂ້ອງ ມັນຈະມີຂໍ້ທີ 2 ເນາະ ຂໍ້ທີ 4 ຂໍ້ທີ 3 ນີ້ແມ່ນ ອາຈານຮູ້ສຶກວ່າມື້ນັ້ນແມ່ນເຮົາແກ້ແລ້ວເນາະ. ຂໍ້ 1 ໄດ້ແກ້ແລ້ວບໍ່? ຂໍ້ 1 ຂໍ້ 1 ແກ້ແລ້ວບໍ່? ແຕ່ວ່າຂໍ້ 1 ຫັ້ນ ມັນກະບໍ່ໄດ້ກ່ຽວຂ້ອງກັບເນື້ອຫາໂຕນີ້ດອກ, ມັນກ່ຽວຂ້ອງກັບບົດຮຽນກ່ອນໜ້ານີ້ ກ່ຽວກັບກົດເກນຟາຣາເດເລີຍ ໂດຍກົງເລີຍ ຂໍ້ໜຶ່ງ. ຍັງໝູນຢູ່ບໍ່? ເອົາ ຖ້າເພິ່ນໝູນໜ້ອຍໜຶ່ງ. ໂອ້ ເດ້ງດຸແທ້ລະລະ. ແຕ່ລະສະໄໝ. ຄຳຖາມທ້າຍບົດຂໍ້ທີ 2 ຂອງບົດທີ 15 ກໍສາຍໜຶ່ງມີລັດສະໝີ 2.5 ຊັງຕີແມັດ ມີ R ເທົ່າກັບ 2.5 ຊັງຕີແມັດ ມີຈຳນວນຮອບແມ່ນ N ຮອບຍາວ 20 ຊັງຕີແມັດ L. ກ ໄກ່ ຈົ່ງຄິດໄລ່ຄວາມສະທ້ອນຂອງກໍສາຍ. ຄວາມສະທ້ອນຂອງກໍສາຍກໍຄືຕົວ L ຫັ້ນເດີ. ສຳປະສິດສະທ້ອນເອງກັບຄຳວ່າຄວາມສະທ້ອນແມ່ນອັນດຽວກັນ. ຂໍ້ ກ ໄກ່. ຂໍ້ ຂ ໄຂ່ ອັດຕາການປ່ຽນແປງຂອງກະແສໄຟຟ້າຕ້ອງມີຄ່າເທົ່າໃດ ຈຶ່ງຈະເກີດແຮງເຂື່ອນໄຟຟ້າສະທ້ອນໃນກໍສາຍເທົ່າກັບ 75 ມິນລີໂວນ? ຂ ໄຂ່ ຊອກຫາຫຍັງ? ອັດຕາການປ່ຽນແປງຂອງກະແສໄຟຟ້າ ໂຕນີ້ຕ້ອງມີເທົ່າໃດ ຈຶ່ງຈະສົ່ງຜົນໃຫ້ເກີດມີແຮງເຂື່ອນໄຟຟ້າສະທ້ອນເທົ່າກັບ 75 ມິນລີໂວນນະ. ຄ ຄວາຍ ຂະນະທີ່ກໍສາຍມີແຮງເຂື່ອນໄຟຟ້າສະທ້ອນເທົ່າກັບເທົ່ານີ້ມິນລີໂວນ, ຈົ່ງຄິດໄລ່ອັດຕາການປ່ຽນແປງຂອງຟລັກທີ່ຜ່ານເນື້ອທີ່ໜ້າຕັດ. ໂຕນີ້ສຳພັດຊອກຫາອັດຕາການປ່ຽນແປງຂອງຟລັກ ໄດ້ ເຫັນເນາະ. ເນຍ ນີ້ເປັນຄຳຖາມທ້າຍບົດເນາະ. ຖ້າຫາກເຮົາໂດດມາໃສ່ໂຕນີ້ເລີຍ ມັນກະຄືນັກຮຽນອາຈານນີ້ມັກຈະຈົ່ມວ່າ ຄຳຖາມທ້າຍບົດມັນຍາກນະອາຈານ. ກໍເລີຍວ່າຕ້ອງປູພື້ນຖານກ່ອນ ເອົາໂຈດທີ່ເປັນພື້ນຖານມາປູກ່ອນເນາະ. ໂອເຄ ມີແຕ່ຈະແກ້ເລີຍເດີ. ຂໍ້ ກ ໄກ່ ຊອກຫາ L ນີ້ ຊອກຫາ L ນີ້ກໍຊິໃຊ້ສູດມຸຍສູນຄູນ N ກຳລັງສອງຄູນໃຫ້ A ສ່ວນໃຫ້ L ນ້ອຍຫັ້ນເນາະ. ໃນນັ້ນ A ເຮົາກໍຕ້ອງໄປຄິດໄລ່ໂດຍໃຊ້ຂໍ້ມູນອັນນີ້ນີ້ A ກໍດີ. ໂຕນີ້ນີ້ເຮົາຊິແປງເປັນຫຍັງດີ? ເຮົາຊິແປງເປັນ 2.5 ຄູນ 10 ກຳລັງລົບ 2 ຫຼືເທົ່າກັບ 25 ຄູນ 10 ກຳລັງລົບ 3 ເນາະ. ແທນຄ່າ 4 ປີຄູນ 10 ກຳລັງລົບ 7 ຄູນໃຫ້ N ກຳລັງສອງ N ກຳລັງສອງກໍຄື 400 400 ນີ້ເປັນ 4 ຄູນ 10 ກຳລັງສອງ ເປັນ 4 ຄູນ 10 ກຳລັງສອງ ທັງໝົດຂຶ້ນກຳລັງສອງ ມາຄູນໃຫ້ A. ລອງໄລ່ A ແຍກເບິ່ງບາດນີ້ນະ. ອາຈານຊິໄລ່ A ເບິ່ງເດີ. A ເທົ່າກັບ P ຄູນ R ກຳລັງສອງ R ກຳລັງສອງກັບ 25 ກຳລັງສອງ 25 ຄູນ 10 ກຳລັງລົບ 3 ເນາະ ທັງໝົດກຳລັງສອງ. L ເທົ່າກັບເທົ່າໃດ? L ເທົ່າກັບ 20. ໂອ້ຍ ກໍກາຍເປັນ P ຄູນໃຫ້ 25 ຄູນ 10 ກຳລັງລົບ 2 ເນາະ ກຳລັງລົບ 3 ທັງໝົດຂຶ້ນກຳລັງສອງ ແລ້ວມາສ່ວນໃຫ້ກັບຄວາມຍາວ ຄວາມຍາວແມ່ນ 20 ຄູນ 10 ກຳລັງລົບ 2. ເອົາ ລອງໄລ່ເບິ່ງດູ L ອອກເທົ່າໃດ? ຂໍ້ນີ້ນີ້ອອກສຽງນັກຮຽນເກັ່ງ ບໍ່ແນ່ໃຈວ່າແມ່ນຂັ້ນເມືອງ ຂັ້ນນະຄອນຫຼວງຂອງ ມ.7 ນີ້ແຫຼະ ອອກ ຈັບຂໍ້ນີ້ໄປອອກເລີຍແບບເປະໆເລີຍ. ຂຽນຕາມລຳດັບກ່ອນ 4 ປີ ເປັນ 4 ປີກຳລັງສອງເດີ ຄູນ 10 ກຳລັງລົບ 7 ເນາະ ຄູນໃຫ້ກັບ 16 ຄູນ 10 ກຳລັງ 4 ເນາະ ຄູນໃຫ້ກັບ 25 ກຳລັງສອງ ອອກຢູ່ 625 ຄູນ 10 ກຳລັງລົບ 6 ມາສ່ວນໃຫ້ 20 ຄູນ 10 ກຳລັງລົບ 2. ລອງໄລ່ເບິ່ງດູ 4 ເທົ່າກັບ ໂອ້ ສ່ວນເທິງນີ້ 625 ຄູນ 16 ຄູນ 4 ນີ້ອອກຢູ່ 40000 ອອກຢູ່ 40000. ໂອເຄ. ເຄ ເຮັດເປັນ 40,000 40,000 ກໍຄື 4 ຄູນ 10 ກຳລັງ 4. ບໍ່ແມ່ນ 400,000 ນະອາຈານ. 40,000 ອາຈານ ປີກຳລັງ 2 ແມ່ນ 10. ອໍ ອາຈານຍັງບໍ່ໄດ້ໃສ່ຕົວນີ້ເທື່ອ. ເຂົາຊິໃສ່ຕົວນີ້ເປັນ 400,000. ທ່ານຊິລວມປີກຳລັງ 2 ໃສ່ເລີຍເດີ ກາຍເປັນ 400,000 ເນາະ. ແລະກຳລັງຕົວທີ່ເຫຼືອກະລົບ 7 ກັບ 4 ກັບເຫຼືອລົບ 3 ລົບ 3 ກັບລົບ 6 ເປັນລົບ 9 ເນາະ ຄູນ 10 ກຳລັງລົບ 9 ມາສ່ວນໃຫ້ 2 ອາຈານຊິສ່ວນໃຫ້ 2 ແລ້ວນີ້ 2 ຄູນ 10 ກຳລັງລົບ 1 ເນາະ ເພື່ອໃຫ້ຕັດກັນງ່າຍ ຈະໄດ້ L ເທົ່າກັບ 2 ເນາະ 2 ຄູນ 10 ກຳລັງລົບ ຕົວນີ້ຂຶ້ນໄປເປັນກຳລັງບວກ ບວກສະແດງວ່າເປັນກຳລັງ 6 6 ກັບລົບ 9 ເປັນເຫຼືອກຳລັງລົບ 3 ແມ່ນບໍ່? 3 ເຮນຣີ L ເທົ່າກັບ 2 ຄູນ 10 ກຳລັງລົບ 3 ເຮນຣີ. ນັ້ນແມ່ນຂໍ້ ກ ໄກ່. ຂໍ້ ຂ ໄຂ່ ຊອກຫາອັດຕາການປ່ຽນແປງຂອງກະແສໄຟຟ້າ ຊອກຫາເດນຕາ I ສ່ວນໃຫ້ເດນຕາ T ວ່າເທົ່າກັບເທົ່າໃດ ໂດຍທີ່ບອກແຮງເຂື່ອນໄຟຟ້າສະທ້ອນມາແມ່ນ 75 ມິນລີໂວນ ເຊິ່ງ 75 ມິນລີໂວນ ເຮົາກໍຄວນປ່ຽນເປັນໂວນ ກໍອອກຢູ່ 75 ຄູນ 10 ກຳລັງລົບ 3 ໂວນເນາະ. ບາດນີ້ໃນການຊອກຫາຕົວນີ້ ເຮົາກໍຊອກຈາກສູດ E ເທົ່າກັບ L ຄູນເດນຕາ I ສ່ວນເດນຕາ T ຖອນເອົາເດນຕາ I ສ່ວນເດນຕາ T ເທົ່າກັບ E ສ່ວນໃຫ້ L ນະ 75 ຄູນ 10 ກຳລັງລົບ 3 ສ່ວນໃຫ້ 2 ຄູນ 10 ກຳລັງລົບ 3 ກຳລັງລົບ 3 ກັບກຳລັງລົບ 3 ຍ້າຍຂຶ້ນໄປກະລວມກັນກໍອອກເປັນກຳລັງ 0 ເນາະ. 75 ຫານ 2 ເອົາເທົ່າໃດ? 75 ຫານ 2 35 ຈຸດ ໂອ້ ຮະ 75 ຫານ 2 ອອກ 37.5 ໂອ້ ບໍ່ແມ່ນເດ້ເນາະ. ເຮົາຊອກຫາຫຍັງ? ເຮົາຊອກຫາເດນຕາ I ສ່ວນເດນຕາ T ເນາະ. ເດນຕາ I ສ່ວນເດນຕາ T ເທົ່າກັບ E ສ່ວນ L ແທນຖືກແລ້ວເນາະ. ອອກຢູ່ 37.5 ຫົວໜ່ວຍເປັນແອມແປຕໍ່ວິ. 75 ຫານ 2 ນັ້ນແຫຼະ 37.5 ນັ້ນແມ່ນຂໍ້ ຂ ໄຂ່. ຂໍ້ ຄ ຄວາຍກະ ຂໍ້ ຄ ຄວາຍນີ້ຊອກຫາອັດຕາການປ່ຽນແປງຂອງຟລັກ ເດນຕາຟລັກຕໍ່ເດນຕາ T ເນາະ. ຂໍ້ ຄ ຄວາຍ ຄ ຄວາຍນີ້ໃຫ້ຮູ້ແຮງເຂື່ອນໄຟຟ້າສະທ້ອນແມ່ນ 75 ມິນລີໂວນຄືກັນ ເທົ່າກັບ 75 ຄູນ 10 ກຳລັງລົບ 3 ໂວນເນາະ. ແລ້ວໃຫ້ຊອກຫາເດນຕາຟລັກຕໍ່ເດນຕາ T ວ່າເທົ່າກັບເທົ່າໃດ. ເຊິ່ງມັນມີສູດແຮງເຂື່ອນໄຟຟ້າສະທ້ອນທີ່ພົວພັນກັບເດນຕາຟລັກສ່ວນເດນຕາ T ຫັ້ນ ກໍຄື N ຄູນໃຫ້ເດນຕາຟລັກສ່ວນເດນຕາ T. ໂຕນີ້ແມ່ນຢູ່ໃນກົດເກນຂອງທ່ານຟາຣາເດເນາະ. ຖ້າຫາກວ່າເຮົາຊອກຫາເດນຕາຟລັກຕໍ່ເດນຕາ T ຫັ້ນ ກໍຊິໄດ້ເປັນ E ສ່ວນ N ສ່ວນ E ແມ່ນ 75 ຄູນ 10 ກຳລັງລົບ 3 ແລະ N ແມ່ນ 400 ຮອບ 400 ກະ 4 ຄູນ 10 ກຳລັງ 2 ເນາະ ເປັນ 75 ຫານ 4 75 ຫານ 4 ເຮົາກໍຊິໄດ້ເດນຕາຟລັກຕໍ່ເດນຕາ T ເທົ່າກັບ 18.75 ກຳລັງນີ້ກາຍເປັນກຳລັງລົບ 5 ຫົວໜ່ວຍນີ້ຈະເປັນເວເບີຕໍ່ວິ. ເປັນຂໍ້ ຄ ຄວາຍ ເບິດແລ້ວບໍ່? ແລະ ອັນນີ້ແມ່ນວິທີການແກ້ເນາະ ກະຊິປະມານນີ້ ກ່ຽວກັບບົດເລກຕົວຢ່າງ ສຳລັບຫົວຂໍ້ການສະທ້ອນໄຟຟ້າແມ່ເຫຼັກ ປາກົດການສະທ້ອນໄຟຟ້າເອງ ປາກົດການສະທ້ອນໄຟຟ້າເອງ. ນີ້ແມ່ນຕົວຢ່າງການຄິດໄລ່ຂໍ້ 2 ເນາະ ເຄີຍອອກເສັງ. ຂໍ້ທີ່ກ່ຽວຂ້ອງຕໍ່ມາກໍຄືແມ່ນຂໍ້ 4 ນີ້ ຂໍ້ 4 ນີ້ ເຊິ່ງອາຈານຄິດວ່າພວກເຮົາໜ້າຈະໄລ່ໄດ້. ຂໍ້ 4 ຂໍ້ 4 ນີ້ເອົາໄປໄລ່ເອງເດີ ຂໍ້ 4 ນີ້ໄປໄລ່ເອງ ລອງເບິ່ງ. ດຽວອາຈານຈະອ່ານຄຳຖາມເພື່ອໃຫ້ເຮົາມະໂນພາບໄດ້ຕື່ມ. ເຂົາເຈົ້າວ່າກະແສໄຟຟ້າຂະໜາດ 2 ແອມແປ ແລ່ນຜ່ານກໍ້ສາຍທີ່ມີຈຳນວນຮອບເປັນ 40 ຮອບ. ມີຟລັກແມ່ເຫຼັກທີ່ຜ່ານໜ້າຕັດຂອງກໍ້ສາຍເທົ່າກັບ 10 ກຳລັງລົບ 4 ເວເບີ. ໃຫ້ຄິດໄລ່ແຮງເຄື່ອນໄຟຟ້າສະທ້ອນທີ່ເກີດຂຶ້ນໃນກໍ້ສາຍ ຖ້າກະແສໄຟຟ້າຫຼຸດລົງ 0 ແອມແປ ໃນເວລາ 0.08 ວິ. ກໍຄືຈາກເດີມນະ ຈາກເດີມນະ ກໍ້ສາຍນະ ມີກະແສໄຟຟ້າແລ່ນຜ່ານນີ້ນະ ແມ່ນ 2 ແອມແປ ໄດ້. ເມື່ອມີກະແສໄຟຟ້າແລ່ນຜ່ານແນ່ນອນ ຢູ່ໃນກໍ້ສາຍຈະເກີດມີຖົງແມ່ເຫຼັກຜ່ານ ເຊິ່ງຈຳນວນເສັ້ນຂອງແຮງແມ່ເຫຼັກທີ່ຜ່ານເນື້ອທີ່ໜ້າຕັດນີ້ ແມ່ນເອີ້ນວ່າຟລັກແມ່ເຫຼັກ. ນັ້ນໝາຍຄວາມວ່າມີຟລັກແມ່ເຫຼັກທີ່ຜ່ານໜ້າຕັດຂອງກໍ້ສາຍຢູ່ເທົ່ານີ້ ຟລັກແມ່ເຫຼັກແມ່ນຕົວນີ້. ໄດ້. ກໍໄກ່ ມັນຊອກຫາແຮງເຄື່ອນໄຟຟ້າ ຖ້າຫາກກະແສໄຟຟ້າຫຼຸດລົງ 0 ແອມແປ. ຈາກເດີມນີ້ກະແສໄຟຟ້າ 2 ແອມແປ ສະແດງວ່າເປັນ I 1. I 2 ຄືຕໍ່ມາກະແສໄຟຟ້າເປັນ 0 ແອມແປ ໂດຍທີ່ປ່ຽນຈາກ 2 ມາເປັນ 0 ນີ້ນະ ໃຊ້ເວລາຢູ່ 0.08 ກໍຄືຕົວນີ້ແມ່ນເດລຕາ T ເທົ່າ 0.08 ວິ. ຊອກຫາແຮງເຄື່ອນ ເຊິ່ງແນ່ນອນຄືຂໍ້ກໍໄກ່ນີ້ ເຮົາກໍຕ້ອງໃຊ້ L ເດລຕາຫຍັງດີ ເດລຕາ I ສ່ວນເດລຕາ T ໄດ້ເນາະ. ແຕ່ວ່າບັນຫາຄື L ຢູ່ໃສ? L ສະພັດໃຫ້ມາຊອກຢູ່ນີ້. ອາດຈະຫຍຸ້ງຢູ່ສຳລັບຂໍ້ນີ້ ແຕ່ຖ້າຫາກວ່າເຮົາຊິພະຍາຍາມຊອກຫາເນາະ ມັນກໍຊິມີສູດທີ່ຊອກຫາ L ກໍຄືສູດທີ່ອາຈານຂຽນໄວ້ໃນຂ້າງເທິງ ໃນຂັ້ນຕອນການພິສູດສູດ ມັນຈະມີສູດໜຶ່ງທີ່ອາຈານບອກວ່າ ເຮີ້ຍ ມັນເປັນສ່ວນສຳຄັນເດ້ ກໍຄືຫຍັງ N ຄູນເດລຕາຟລັກ ເທົ່າກັບ L ຄູນເດລຕາ I ຫັ້ນ ກັບ L ຄູນເດລຕາ I ຫັ້ນ ສະແດງວ່າຫຍັງ? ສະແດງວ່າ L ຫັ້ນກໍຊິເທົ່າກັບຫຍັງ? N ຄູນເດລຕາຟລັກຕໍ່ເດລຕາຟລັກເນາະ ຕໍ່ເດລຕາ I ໄດ້. ເຊິ່ງເຮົາກໍຊິໄດ້ L ເດລຕາຟລັກກໍຄື 10 ກຳລັງລົບ 4 ສ່ວນເດລຕາ I ກໍຄື 2 ເນາະ ເພາະວ່າມັນຫຼຸດລົງຈາກ 2 ເປັນ 0 ຄືເຄື່ອງໝາຍບໍ່ຕ້ອງເອົາມາໃສ່ກໍໄດ້. ຄວາມຈິງແລ້ວເດລຕາ I ເຮົາຕ້ອງເອົາ I 2 ລົບ I 1 ກໍຄືເອົາ 0 ລົບ 2 ຈະອອກລົບ 2 ແຕ່ວ່າບໍ່ຕ້ອງສົນນຳເຄື່ອງໝາຍ ແລ້ວເຮົາກໍຊິໄດ້ L. ຫຼັງຈາກໄດ້ L ແລ້ວກໍແທນ L ໃສ່ນີ້ ເດລຕາ I ເປັນ 2 ເດລຕາ T ເປັນ 0.08 ແລ້ວກໍຈະໄດ້ E. ເຊິ່ງໃນຂໍ້ກໍໄກ່ນີ້ມັນກະ ເຮົາສາມາດຊອກຫາຕົວນີ້ໄດ້ແລ້ວ ແມ່ນບໍ່? ຫຼັງຈາກນັ້ນເຮົາກໍໄປຊອກຫາຕົວນີ້ຕໍ່ ສຳລັບຂໍ້ຂໍໄຂ່ໄດ໋. ໃນຂໍ້ກໍໄກ່ເຮົາໄດ້ສອງຢ່າງ ອັນທີໜຶ່ງຄືເຮົາໄດ້ແຮງເຄື່ອນໄຟຟ້າສະທ້ອນເອງ ອັນທີສອງເຮົາໄດ້ສຳປະສິດສະທ້ອນເອງຂອງກໍ້ສາຍ ເຊິ່ງມັນເປັນຄຳຖາມທີ່ຖາມຢູ່ໃນຂໍ້ຂໍໄຂ່ເນາະ. ນັ້ນໝາຍຄວາມວ່າຂໍ້ຂໍໄຂ່ເຮົາກໍພຽງແຕ່ໄປຊອກຫາພະລັງງານຫັ້ນຕື່ມ ພະລັງງານກໍຄື 1 ສ່ວນ 2 ຄູນໃຫ້ L ແລ້ວຄູນໃຫ້ I ກຳລັງສອງ. I ກໍຄືຕ້ອງເອົາກະແສໄຟຟ້າທີ່ຜ່ານວົງຈອນ ຕອນທີ່ມັນມີຄ່າສູງສຸດຫັ້ນ ເຮົາຈຶ່ງຈະຮູ້ພະລັງງານທີ່ມັນສະສົມໃນກໍ້ສາຍ. ນັ້ນໝາຍຄວາມວ່າ I ນີ້ເຮົາຈະເອົາ 2 ເນາະ. ອັນນີ້ແມ່ນວິທີແກ້ສຳລັບຂໍ້ທີ 4 ລອງໄປແກ້ເບິ່ງເດີ. ໄດ້ຕໍ່ສ່ຳນີ້ນະ ແນະນຳສ່ຳນີ້ໄດ້ບໍ່? ຫື? ໂດຍ. ໄດ້ເນາະ. ກະຊິປະມານນີ້ແຫຼະ ປະມານນີ້ ສຳລັບ ຖືວ່າເຮົາໄດ້ບົດເລກຕົວຢ່າງຂ້ອນຂ້າງຄອບຄຸມສຳລັບຫົວຂໍ້ນີ້ໄດ໋ ຂ້ອນຂ້າງຄອບຄຸມສຳລັບຫົວຂໍ້ນີ້ເນາະ. ມີແຕ່ວ່າຊົ່ວໂມງໜ້າເຮົາກະ ຖ້າຫາກວ່າພວກຫຼານຍັງຮຽນບົດຮຽນເກົ່າຢູ່ ສິ່ງທີ່ອາຈານຄິດໄວ້ກໍຄື ອາຈານຈະຍັງບໍ່ໄດ້ໄປຫາໄຟຟ້າກະແສສະຫຼັບເທື່ອເນາະ. ອາຈານຈະກັບມາເອົາບົດເລກຕົວຢ່າງກ່ຽວກັບ ອັນນ່າ ເນື້ອຫາຕົວເກົ່າໃຫ້ພວກເຮົາຕື່ມອີກ ເພື່ອໃຫ້ໄດ້ຫຼາຍຂຶ້ນຕື່ມເນາະ. ເປັນຫຍັງອາຈານຄືບໍ່ຢາກສອນໄປກ່ອນ? ເພາະວ່າຢ້ານພວກເຮົາລືມ. ອາຈານຄິດວ່າຖ້າຫາກເຮົາຮຽນຄຽງຄູ່ກັບຕອນທີ່ເຮົາຮຽນໃນຫ້ອງຫັ້ນນະ ມັນຈະດີກວ່າ ເຫັນບໍ່? ມັນກໍບໍ່ເຖິງຂັ້ນວ່າຮຽນຄຽງຄູ່ ຮູ້ສຶກວ່າເຮົາຈະຮຽນໄປໄວກວ່າໜຶ່ງກ້າວ ມັນກໍຊິໄດ້ໄຄກວ່າຊີ້ນະ ເຂົ້າໃຈຕິ? ເອົາຈັ່ງຊັ້ນເອົາ ເພາະວ່າອາຈານມີຄວາມຮູ້ສຶກວ່າພວກເຮົາໜ້າຈະລືມບົດຮຽນຕົວເກົ່າ ຫຼືວ່າຍັງຈື່ຢູ່ແມັກ? ຈື່ຢູ່ບໍ່? ບໍ່ຈື່. ນີ້ນະ ອາຈານກໍເລີຍວ່າ ໃນລະຫວ່າງທີ່ຖ້າເພິ່ນ ເພື່ອທີ່ຈະຮຽນຄຽງຄູ່ໄປກັບເພິ່ນຫັ້ນນະ ເລີຍຈະເອົາບົດຝຶກຫັດຕົວຢ່າງເສີມເຂົ້າໄປອີກ ເສີມໃຫ້ອີກເນາະ ເປັນການທວນຄືນຕົວເກົ່ານຳ ເພື່ອໃຫ້ເວລາເຮົາຮຽນໃນຫ້ອງ ເຮົາໄດ້ບົດຮຽນຫຼາຍຂຶ້ນນຳເນາະ. ເມື່ອເພິ່ນໄປໄຟຟ້າກະແສສະຫຼັບ ເຮົາກະຊິໄປ ແຕ່ວ່າເຮົາຈະໄປໄວກວ່າເພິ່ນຢູ່ໜຶ່ງກ້າວ ຫຼື ສອງກ້າວນີ້ແຫຼະ. ກະຊິ ຄວາມໝາຍຄືບໍ່ຢາກຫ່າງເພິ່ນຫຼາຍ ຢ້ານເຮົາລືມຊີ້ນະ. ຢ່າງເຊັ່ນ ເຮົາຮຽນໄປກ່ອນໃນມື້ນີ້ ມື້ອື່ນໄປຮຽນນຳເພິ່ນ ຮຽນໄປກ່ອນມື້ນີ້ ຂໍໂທດ ມື້ອື່ນໄປຮຽນນຳເພິ່ນ ລັກສະນະປະມານນີ້ເນາະ ຢາກເຮັດແບບນັ້ນຫຼາຍກວ່າ. ສຳລັບບົດຮຽນມື້ນີ້ກະຊິປະມານນີ້ແຫຼະ. ເຈັດນີ້ແມ່ນຮຽບຮ້ອຍແລ້ວ ເຈັດນີ້. ອາຈານ ໂຕຂໍ້ ຂ ໄຂ່ນະ ຊອກ L ນີ້ແມ່ນເຮົາກໍເອົາຈາກຄຳຕອບຈາກໂຕຂວາມືນີ້ເລີຍແມ່ນບໍ່? ຈາກໂຕຂວາມືນີ້ເລີຍໄດ້ ໃນການຊອກ L ເພາະວ່າທີ່ອາຈານແນະນຳສູດຂວາມືກໍຄືຮູ້ສຶກວ່າມັນບໍ່ມີຂໍ້ມູນພຽງພໍໃນການຊອກຫາ L ຈາກສູດອັນເກົ່າ. ອັນເກົ່າກໍຄືຫຍັງ? ມຸຍສູນຄູນ N ກຳລັງສອງຄູນ A ສ່ວນໃຫ້ຫຍັງ? ສ່ວນໃຫ້ L ຫັ້ນນະ ເຫັນບໍ່? ມັນບໍ່ມີ L ນ້ອຍ ເຫັນບໍ່? ນັ້ນແມ່ນອັນທີໜຶ່ງ. ອັນທີສອງ ຄືມັນບໍ່ມີຂໍ້ມູນໃນການຊອກຫາເນື້ອທີ່ໜ້າຕັດຂອງກໍສາຍ. ອາຈານກໍເລີຍອ້ອມໃຫ້ໃນມື້ວານນີ້ ເຮີ້ຍ ສູດນີ້ເປັນສູດໜຶ່ງທີ່ອາດຈະຊ່ວຍເຮົາໄດ້ບາງຄັ້ງ. ໄດ້ ປະມານນັ້ນ. ມີຫຍັງຖາມຕື່ມບໍ່? ມັນແກ້ແລ້ວ ແຕ່ບໍ່ຮູ້ວ່າມັນຈະຖືກບໍ່. ດຽວອາຈານຊິບອກຄຳຕອບຕາມຫຼັງ. ໂດຍ. ໂອ້ ໝູ່ຊິເລີກແລ້ວ ມິ້ນ. ບົດຮຽນມີແຕ່ຈົບສ່ຳນີ້ລະ ມິ້ນ. ສ່ຳນີ້ເລີຍຫວາ? ຈົບສ່ຳນີ້ລະ. ໄດ້ຟັງຢູ່ຕົວະຂໍ້ 4 ນີ້? ຟັງທັນແຕ່ຂໍ້ ກ ແລ້ວກໍຫາຍວັບເລີຍ. ຟັງທັນແຕ່ຂໍ້ ກ ຂໍ້ ຂ ໄຂ່ກໍ ຂໍ້ ຂ ໄຂ່ເຂົາເຈົ້າໃຫ້ຊອກຫາສຳປະສິດສະທ້ອນເອງຂອງກໍສາຍ ກໍຄືຕົວ L ເຊິ່ງຕົວ L ຫັ້ນເຮົາກໍໄດ້ຈາກຂໍ້ ຂ ໄຂ່ລະ ເພາະວ່າໃນການ ຂໍໂທດ ໄດ້ຈາກຂໍ້ ກ ໄກ່ລະ ເພາະວ່າໃນການທີ່ຈະແກ້ເພື່ອຊອກຫາແຮງເຂື່ອນໄຟຟ້າສະທ້ອນຈາກຂໍ້ ກ ໄກ່ນະ ເຮົາຈຳເປັນຕ້ອງໄດ້ຊອກ L ກ່ອນ ເຊິ່ງ L ເຮົາກໍສາມາດຊອກໄດ້ຈາກຕົວນີ້ເລີຍ. ຟັງທັນຢູ່ຕົວະສ່ວນນີ້ນະ? ມັນມີສູດນີ້ເດີ. ໃຊ່ ທັນ ທັນ ທັນ. ບັດນີ້ຂໍ້ ຂ ໄຂ່ກໍສະແດງວ່າຫຍັງ? ຂໍ້ ຂ ໄຂ່ກໍສະແດງວ່າເຫຼືອແຕ່ຕົວດຽວທີ່ເຮົາຕ້ອງຊອກ ເພາະວ່າໃນສ່ວນນີ້ແມ່ນເຮົາຊອກໄປແລ້ວເດ້. ຂໍ້ ຂ ໄຂ່ແມ່ນຕົວນີ້ເລີຍ W ເທົ່າກັບ 1 ສ່ວນ 2 LI ກຳລັງສອງ ໃນນັ້ນ I ນີ້ນະ I ນີ້ແມ່ນໃຫ້ເອົາກະແສໄຟຟ້າຕອນທີ່ມັນມີສູງສຸດຫັ້ນເນາະ ບໍ່ໃຫ້ເອົາໃນກະແສຕົວນີ້ເນາະ ເອົາກະແສຕົວນີ້ກໍພະລັງງານທີ່ເກີດຂຶ້ນໃນກໍສາຍກໍເປັນສູນແລ້ວແຫຼະເນາະ. ສະນັ້ນທຸກໆເທື່ອກະແສໄຟຟ້າຕ້ອງເອົາກະແສໄຟຟ້າຕົວທີ່ມັນໄຫຼຜ່ານວົງຈອນສູງສຸດເດີ. ເປັນໃດປູນະ? ເຈນນີ້ ເປັນໃດເຈນນີ້ ບໍ່ໄດ້ຮຽນເນື້ອໃນ ແລ້ວມາເບິ່ງສູດ ແລ້ວມາເບິ່ງການແກ້. ປູນາຍົກມື. ແມ່ນຈະຫຼຸດແລ້ວອາຈານຕອນນີ້. ຈະຫຼຸດແລ້ວ. ໝາຍເຖິງ ຕາຍ ມັນຈະປິດແລ້ວຕອນນີ້ ໂອ້ຍ. ໂອ້ ຄັນຢາກນອນແລ້ວຄືຈົບແລ້ວ ບໍ່ເຂົ້າໃຈແລ້ວ. ໂອເຄ ໃນສ່ວນທີ່ເຈນນີ້ບໍ່ໄດ້ຮຽນຫັ້ນ ຍັງຊິທວນຢູ່ໃນຊົ່ວໂມງໜ້າ. ສຳລັບຄົນອື່ນກໍເປັນການເອົາບົດເລກຕົວຢ່າງເສີມຂຶ້ນໄປຕື່ມເນາະ. ໂອເຄ ຄັນຫາກວ່າບໍ່ມີຫຍັງຕື່ມກໍເຮົາເບິດສ່ຳນີ້ກ່ອນ ພັກຜ່ອນໄດ້. ບາຍບາຍອາຈານ. ບາຍບາຍອາຈານ. ບາຍບາຍ ຝັນດີ. ຝັນດີເຈນນີ້. ໂດຍ ຂອບໃຈອາຈານ. ໂອ